ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນິມິດຕັງ ສາທຸຣູປັນນັງ ກະຕັນຍູກະຕະເວທິຕາ ມາຕາປິຕຸອຸປັດຖານັງ ປຸດຕາທາລະສະສັງຄະໂຫ ເອຕັມມັງຄະລະມຸດຕະມັງຕິ. ຂໍນ້ອມໄຫວ້ຄຸນພະລັດຕະນະໄຕ ອັນເປັນຮົ່ມໂພຮົ່ມໄຊຂອງພວກເຮົາທັງຫຼາຍ. ຂໍນ້ອມນະມັດສະການແດ່ທັງພະອາຈານໃຫຍ່ແສນດອນ ອະພິນັນທະ ພ້ອມດ້ວຍຄະນະສົງ, ຈະເລີນສິນຮັກແພງມາຍັງສາມະເນນນະ, ຈະເລີນສິນຈະເລີນພອນທັງແມ່ຂາວ ແມ່ຊີ ຍາດໂຍມໝົດທຸກທ່ານທຸກຄົນ, ນ້ອງນ້ອຍນັກຮຽນທີ່ໜ້າຮັກເນາະ. ກໍອັນດັບຕໍ່ໄປກໍຕັ້ງຈິດຕັ້ງໃຈຟັງທຳດ້ວຍຄວາມເຄົາລົບນະ, ບໍ່ປະນົບມືກໍໄດ້. ກໍສຽງງຽບແລ້ວເນາະ, ສຽງເພງ. ເພິ່ນກໍຊິຮູ້ຕິບໍ່ວ່າຊິສະແດງທຳ, ກໍເລີຍປິດໃຫ້ເນາະ. ສະແດງພວກເຮົາພາກັນມາໃນທີ່ນີ້ກໍມາສວນກະແສເນາະ. ແມ່ນວ່າມາສວນກະແສໄດ້ນີ້, ອາຈານເພິ່ນຈັດງານປະຕິບັດທຳທຸກປີທຸກປີ, ຈັດແບບວັດໃຈເນາະ, ຈັດແບບວັດໃຈອີ່ຫຼີ. ຈະມາບໍ່ນໍງານປະຕິບັດທຳນີ້ ຫຼືວ່າຊິປີໃໝ່ນະ? ງານປະຕິບັດທຳກໍປີໜຶ່ງກໍມີເທື່ອໜຶ່ງເດ້, ຢູ່ວັດເພິ່ນກໍຈັດຕົວຢ່າງແບບນີ້. ປີໃໝ່ກໍປີໜຶ່ງມີເທື່ອໜຶ່ງຄືກັນບາດນີ້, ກໍເລີຍວ່າສອງຈິດສອງໃຈເນາະ, ຫຼາຍຄົນໄດ້ສອງຈິດສອງໃຈ. ສະນັ້ນເຮົາມານີ້ເຮົາເປັນການວັດໃຈເຮົາຄືກັນ. ຜູ້ໃດເຫັນປະໂຫຍດດ້ວຍຄວາມເປັນປະໂຫຍດ, ເຂົາເອີ້ນວ່າເຫັນສາລະດ້ວຍຄວາມເປັນສາລະ, ຊິພະຍາຍາມພາກັນມາ. ວ່າປີໃໝ່ນີ້ ຄັນບໍ່ຕາຍນີ້ໄດ້ຫຼິ້ນເດ້, ແຕ່ວ່າຫຼິ້ນຕັ້ງແຕ່ຍັງນ້ອຍແຫຼະເນາະ. ແຕ່ວ່າງານປະຕິບັດທຳຈັ່ງຊີ້ນີ້ ເມື່ອໃດບໍ່ມີຄູບາອາຈານຊີ້ນະ ນຳພາປະພຶດປະຕິບັດຈັ່ງຊີ້ນີ້ ຫາໂອກາດໄດ້ຍາກເດ້ນະ, ຫາໂອກາດໄດ້ຍາກ. ສະນັ້ນ ທຳມະທີ່ຈະມາກ່າວສູ່ຟັງໃນມື້ນີ້ເນາະ ກໍຈະໄດ້ກ່າວເນາະ ກ່ຽວກັບການທີ່ເຮົາເຮັດຈັ່ງໃດເນາະ ຊິບໍ່ເປັນຄົນທີ່ເສຍດາຍນະ. ເຄີຍຄິດເສຍດາຍບໍ່? ໃນຊີວິດນີ້ເຄີຍຄິດເສຍດາຍຫຍັງບໍ່? ຕັ້ງແຕ່ນ້ອຍຈົນຮອດສ່ຳນີ້ນະ ເຄີຍຄິດເສຍດາຍຫຍັງຫຼາຍທີ່ສຸດ? ຮະ ເສຍດາຍຫຍັງ? ມີຜູ້ໃດເສຍດາຍແດ່? ເຄີຍເຫັນຄົນໃກ້ຕາຍບໍ່? ຄົນປ່ວຍຫັ້ນນະ. ຄົນປ່ວຍ ຄົນໃກ້ຕາຍນີ້ ເຂົາຈະຄິດເສຍດາຍ. ຄົນທົ່ວໄປນີ້ ເຂົາຄິດເສຍດາຍຈັ່ງໃດ? ເສຍດາຍວ່າ ໂອ້ ນະ ທີ່ຜ່ານມານີ້ ເຮົານີ້ກໍບໍ່ໄດ້ຮັກຕົນເອງຫຼາຍພໍທີ່ຄວນ. ໝາຍເຖິງວ່າບໍ່ຄ່ອຍດູແລຕົວເອງເທົ່າທີ່ຄວນເດ້. ອັນນີ້ເຮົາຄິດລະ. ເວລາເຈັບໄຂ້ໄດ້ປ່ວຍນີ້ ເຂົາຈະຄິດແບບນີ້ເດ້ ພວກນີ້. ນີ້ ຄົນມັນປ່ວຍ ຄົນມັນໃກ້ຊິຕາຍນະ ມັນຈະຄິດຈັ່ງຊີ້ ເວລາໄປເຮັດຫຍັງບໍ່ໄດ້ແລ້ວນະ. ແລ້ວບາງຄົນກໍຄິດວ່າ ໂອ້ ເສຍດາຍເດ້ເນາະ ຊີ້ນະ ບໍ່ມີໂອກາດໄດ້ດູແລພໍ່ ດູແລແມ່ ດູແລອ້າຍ ດູແລນ້ອງ ດູແລສາມີ ດູແລພັນລະຍາ. ຕອນນີ້ນະ ບໍ່ມີໂອກາດໄດ້ດູແລແລ້ວ ຊີ້ນະ. ເສຍດາຍບໍ່? ເສຍດາຍເນາະ. ບາງຄົນກໍຄິດເສຍດາຍເດ້ເນາະ. ຕໍ່ມາບາງຄົນກໍຄິດເສຍດາຍບາງຢ່າງເນາະ. ໂດຍທົ່ວໄປນີ້ ເຂົາກໍຄິດເສຍດາຍວ່າ ແຕ່ກ່ອນນີ້ເຮົາເປັນຄົນເຮັດວຽກຫຼາຍ ບໍ່ຄ່ອຍເທກແຄ ບໍ່ຄ່ອຍດູແລຄົນຂ້າງໆ ຊີ້ນະ. ໄປເຮັດແຕ່ວຽກ ແຄແຕ່ວຽກວ່າຊັ້ນເຖາະ ແຄແຕ່ໝູ່ແຕ່ຄູ່. ບັດນີ້ລະເຂົາໜີປະ ບັດນີ້ລະເຂົາບໍ່ຢູ່ນຳແລ້ວບັດນີ້. ເສຍດາຍບໍ່ບັດນີ້? ເສຍດາຍເນາະ. ເຫັນບໍ່? ເສຍດາຍເດ້ນະ ເສຍດາຍອີກ. ຕໍ່ມາເດ້ບັດນີ້ ບາງຄົນກໍບໍ່ມີໂອກາດ ຢາກຈະຂໍໂທດບຸກຄົນບາງຄົນ ແຕ່ກໍບໍ່ມີໂອກາດໄດ້ຂໍໂທດ ແມ່ນບໍ່? ເຄີຍຄິດເສຍດາຍບໍ່ໂຕນີ້? ໃນໃຈເຮົາເຄີຍຄິດຢາກຂໍໂທດຜູ້ໃດບໍ່? ເຄີຍເນາະ ມີເນາະ. ພະເຕເຊື່ອແນ່ວ່າທຸກຄົນມີ ແຕ່ບາງເທື່ອມັນບໍ່ທັນເນາະ. ບາງເທື່ອກໍຕາຍຈາກກັນແລ້ວ ບາງເທື່ອກໍໜີຈາກກັນ ບາງເທື່ອກໍບໍ່ມີໂອກາດໄດ້ພໍ້ກັນ. ບຸກຄົນບາງຄົນ ໂດຍສະເພາະມານດາບິດາ ສາມີພັນລະຍາ ບຸດຕີບຸດຕາ ໝູ່ຄູ່ຊີ້ນະ ແຕ່ກ່ອນນະຮັກກັນຫຼາຍ ແຕ່ບັດນີ້ຈາກກັນໄປແລ້ວບໍ່ມີໂອກາດໄດ້ເວົ້າໃນສິ່ງທີ່ຕົວເອງຢາກເວົ້າ ວ່າຊັ້ນເຖາະ. ແລະ ຂໍ້ສຸດທ້າຍເດ້ ທີ່ເຮົາເສຍດາຍຫຼາຍທີ່ສຸດແມ່ນຫຍັງນໍ? ກໍຄືສ່ວນຫຼາຍເຮົາຈະເສຍດາຍຫຼາຍທີ່ສຸດກໍຄື ເວລາເຮົາເຈັບໄຂ້ໄດ້ປ່ວຍນະ ເຮົາເສຍດາຍວ່າ ຕອນມີຊີວິດຢູ່ດີມີສຸກນະ ເຮົາບໍ່ຄ່ອຍໄດ້ເຮັດຄຸນງາມຄວາມດີ ບໍ່ໄດ້ເຮັດບຸນໄວ້ ເຫັນບໍ່? ບໍ່ໄດ້ເຮັດບຸນໄວ້ ເສຍດາຍ ຄິດມາແລ້ວເສຍດາຍ ເສຍດາຍໃນພາຍຫຼັງ. ສະນັ້ນປີໃໝ່ມາຮອດແລ້ວ ຟັງແຕ່ຊື່ວ່າປີໃໝ່ເນາະ ເບິດແລ້ວເດ້ປີເກົ່າ ແມ່ນບໍ່? ປີເກົ່າເບິດແລ້ວ ປີໃໝ່ມາຮອດ ເຂົ້າມາແລ້ວ. ຄິດນີ້ດີໃຈບໍ່ປີໃໝ່? ຄັນຄິດຄັກໆ ຄິດຕາມທຳມະນີ້ ບໍ່ໄດ້ດີໃຈປານໃດເດ້ ແມ່ນບໍ່? ເວົ້າມັນບໍ່ໄດ້ ຄືມັນເພີ່ມຄວາມເຖົ້າ ບໍ່ຢາກໄດ້ນະດຽວນີ້ນະ. ແຕ່ວ່າບໍ່ຢາກໄດ້ມັນກໍໃຫ້ເດ້ ເອີ້ນວ່າສິ່ງທີ່ເຮົາບໍ່ຢາກໄດ້ ແລ້ວບໍ່ຕ້ອງເສຍເງິນຈັກກີບຫັ້ນ ມັນກໍຍັງໃຫ້ ແກ່ ເຈັບ ຕາຍ ເບິ່ງແມ. ປົກກະຕິນີ້ເຮົາຊິໄດ້ຫຍັງນະ ເຮົາຕ້ອງໄປຊື້ແມ່ນບໍ່? ຕ້ອງເສຍເງິນ ຕ້ອງຫາມາ. ແຕ່ອັນນີ້ນີ້ບໍ່ຫາມັນກໍໃຫ້ ໃຫ້ຟຣີເລີຍ ໃຫ້ຟຣີ. ເອີຍ ເຈົ້າຢາກໄດ້ບໍ່ຄວາມເຈັບນະ? ອຶ ອຶກໍຢ່າ ຂ້ອຍຊິໃຫ້ ຈັ່ງໃດຂ້ອຍກໍຊິໃຫ້. ແກ່ນີ້ໄດ້ຊິເອົາບໍ່? ບໍ່ ບໍ່ເອົາຂ້ອຍກໍຊິໃຫ້ຄືເກົ່າ. ຕາຍໄດ້ຊິເອົາບໍ່? ບໍ່ ບໍ່ເອົາກໍຊິໃຫ້. ນີ້ເຫັນບໍ່? ຄຳວ່າປີໃໝ່ນີ້ກໍຄືເປັນປີທີ່ເຈົ້າແກ່ແລ້ວເດີ ເຈົ້າເຈັບແລ້ວເດີ ເຈົ້າຊິເຈັບຂຶ້ນອີກແລ້ວບັດນີ້ ແມ່ນບໍ່ລະ? ຈາກທີ່ເຄີຍເຈັບໜ້ອຍຊິເຈັບຫຼາຍຂຶ້ນອີກ ຈາກທີ່ບໍ່ຊິຕາຍກໍຊິຕາຍແລ້ວບັດນີ້ ມັນຊິຈາກກັນໄດ້ ບາງເທື່ອປີໜ້າຊິບໍ່ໄດ້ເຫັນໜ້າກັນກໍມີໄດ໋ເນາະ ເຫັນບໍ່? ສະນັ້ນ ຄິດເສຍດາຍຢູ່ບໍ່ຈຸດນີ້? ເຫັນບໍ່? ສະນັ້ນ ເຮັດຈັ່ງໃດນໍຊິບໍ່ເສຍດາຍເດ້? ເຮັດຈັ່ງໃດນໍຊິບໍ່ເສຍດາຍ? ເຄີຍຄິດຢູ່ບໍ່ວ່າເຮັດຈັ່ງໃດຊິບໍ່ເສຍດາຍເນາະ? ພະພຸດທະເຈົ້າບອກວ່າ ບຸກຄົນຢູ່ໃນໂລກນີ້ນະ ມີສີ່ປະເພດ. ບຸກຄົນບາງຄົນນີ້ນະ ເວລາມີໂລກໜັກຢ່າງໃດຢ່າງໜຶ່ງຖືກຕ້ອງຕົວເອງ ເຈັບໄຂ້ໄດ້ປ່ວຍແລ້ວຫັ້ນນະ ເມື່ອເຂົາໄດ້ຍິນວ່າ ໂອ້ ຄົນທີ່ເຈັບໄຂ້ໄດ້ປ່ວຍຈັ່ງຊີ້ເນາະ ໃກ້ຊິຕາຍແລ້ວຫັ້ນນະ ຄັນຍັງບໍ່ທັນລະໃນການຍຶດໝັ້ນຖືໝັ້ນໃນກາຍໄດ້ນະ ຍັງຊິໄປທີ່ຕ່ຳ. ຢ້ານບໍ່? ຢ້ານ ເຫັນບໍ່? ເຂົາຢ້ານເດ້. ອັນນີ້ຄືບຸກຄົນປະເພດໜຶ່ງທີ່ຢ້ານ ຢ້ານແລ້ວກໍຄິດເສຍດາຍວ່າ ໂອ້ ແຕ່ກ່ອນເຮົາຄືບໍ່ປະພຶດປະຕິບັດເພື່ອລະມັນ ແຕ່ບັດນີ້ໃກ້ຊິຕາຍແລ້ວ ເຈັບໄຂ້ໄດ້ປ່ວຍແລ້ວ ຢ້ານບັດນີ້ ເຫັນບໍ່? ຢ້ານ. ອັນນີ້ຄືຍຶດໝັ້ນໃນກາຍເດີ. ບຸກຄົນປະເພດທີສອງ ຍຶດໝັ້ນໃນໃຜ? ໃນລູກ ໃນເມຍ ໃນເຮືອນ ໃນຊານ ເງິນຄຳກຳແກ້ວ ດິນດອນຕອນຫຍ້າ ເສື້ອຜ້າອາພອນຫຍັງທັງຫຼາຍ. ເຈັບໄຂ້ໄດ້ປ່ວຍໃກ້ຊິຕາຍແລ້ວ ເມື່ອໄດ້ຍິນເຂົາວ່າ ໂອ້ ຄົນທີ່ຍຶດໝັ້ນຖືໝັ້ນໃນສິ່ງເຫຼົ່ານີ້ໃກ້ຊິຕາຍແລ້ວ ຍັງໄປທີ່ຕ່ຳໄດ໋. ຢ້ານບັດນີ້ ເສຍດາຍ ບັດນີ້ຄິດເສຍດາຍວ່າ ໂອ້ຍ ຕອນເຮົາມີຢູ່ດີມີສຸກຫັ້ນນະ ເຮົາຄືບໍ່ພະຍາຍາມເພື່ອປະຕິບັດເພື່ອລະສິ່ງນີ້. ຄິດເສຍດາຍບັດນີ້ ຍັງຍຶດຢູ່ຕອນນີ້ນະ. ນີ້ ບຸກຄົນປະເພດທີສາມບັດນີ້ ບຸກຄົນປະເພດທີສາມນີ້ນະ ຢ້ານຫຍັງບັດນີ້? ບຸກຄົນພວກນີ້ນີ້ນະ ຍັງບໍ່ມີສັດທາໃນພະພຸດ ພະທຳ ພະສົງ. ບັດນີ້ເຂົາເຈັບໄຂ້ໄດ້ປ່ວຍໃກ້ຊິຕາຍແລ້ວເດ້ ບັດນີ້ໃກ້ຊິຕາຍແລ້ວ. ມີຄົນທັງຫຼາຍມາເວົ້ານຳເຂົາວ່າ ໂອ້ ຄົນທີ່ບໍ່ໄດ້ມີສັດທາ ບໍ່ມີທີ່ເພິ່ງນີ້ນະ ເມື່ອຕາຍແລ້ວຍັງຊິໄປທີ່ຕ່ຳຢູ່ເດີ. ເຂົາກໍເລີຍຢ້ານບັດນີ້ ເສຍດາຍວ່າ ໂອ້ ຕອນເຮົາມີຢູ່ດີມີສຸກ ເຮົາຄືບໍ່ປະຕິບັດ ຄືບໍ່ມີສັດທາໃນພຸດ ພະທຳ ພະສົງ ຄືບໍ່ປັກໃຈຫຼົງເຊື່ອໃນພະສັດທຳ. ນີ້ ບັດນີ້ປະເພດສຸດທ້າຍ ປະເພດທີສີ່ ກໍຄື ຄົນທີ່ບໍ່ໄດ້ເຮັດບຸນໄວ້ ຍາດໂຍມ. ຄົນທີ່ບໍ່ໄດ້ເຮັດບຸນໄວ້. ສະນັ້ນ ຜູ້ທີ່ບໍ່ໄດ້ເຮັດບຸນໄວ້ນີ້ ເມື່ອເຂົາເຈັບໄຂ້ໄດ້ປ່ວຍໃກ້ຊິຕາຍແລ້ວ ເຂົາໄດ້ຍິນມາວ່າ ຄົນທີ່ບໍ່ໄດ້ເຮັດບຸນໄວ້ແລ້ວ ຕາຍແລ້ວຍັງຊິໄປທີ່ຕ່ຳ. ເຂົາກໍເລີຍຢ້ານພວກນີ້ ເສຍດາຍອີກ. ເຫັນບໍ່? ນີ້ຄືບຸກຄົນທີ່ຢ້ານຕາຍ ຍາດໂຍມ. ຄົນທີ່ຄິດກິນແໜງແຄງໃຈໃນຕົວເອງໃນພາຍຫຼັງ. ນີ້ໄດ໋. ສະນັ້ນເຮົາຢ່າເປັນຄົນຈັ່ງຊີ້ເດີ. ຢ່າເປັນຄົນເສຍດາຍຊະເນາະ. ຢ່າເປັນຄົນເສຍດາຍໃນພາຍຫຼັງ. ສະນັ້ນ ມື້ອື່ນນີ້ຈະເລີ່ມ ຈະເລີ່ມເປັນມື້ຫົດສົງແລ້ວ. ທີ່ແທ້ເຂົາຫົດສົງກັນແຕ່ມື້ວານມານີ້ແຫຼະ ມື້ວານ ມື້ນີ້ ມື້ອື່ນ ມື້ຮື ແລະຕໍ່ໄປເລື້ອຍໆອີກເນາະ. ສະນັ້ນການທີ່ຫົດສົງກໍຢ່າລືມໄປສົມມາພໍ່ແມ່ເດີ. ຜູ້ໃດຍັງເຫຼືອຮູບກໍສົມມາຮູບຫັ້ນແຫຼະເດີ. ຜູ້ໃດຍັງເຫຼືອກະດູກກໍໄປສົມມາກະດູກຊະເນາະ. ຄັນບໍ່ຈັ່ງຊັ້ນແລ້ວກໍລະນຶກເຖິງບຸນເຖິງຄຸນເດີ, ລະນຶກເຖິງບຸນເຖິງຄຸນ. ເຫັນບໍ່ ດຽວນີ້ປະເພນີລາວເຮົາມັນດີຢ່າງໜຶ່ງ ໃນຕອນໜຶ່ງກໍຄືຊ່ວງປີໃໝ່ຈັ່ງຊີ້ນີ້ ເຂົາກໍພາກັນໄປມົນພະ ໄປທຳບຸນ ແລ້ວກໍຫົດກະດູກພໍ່ແມ່ໄດ໋. ເອົາມາລ້າງມາເຮັດ ມັນກໍດີອີກຢ່າງໜຶ່ງ. ດີອີກຢ່າງໜຶ່ງ ກໍເຖິງວ່າມັນຈະບໍ່ດີຍອດຢ້ຽມເອົາແທ້ເອົາວ່າ ແຕ່ຢ່າງໜ້ອຍກໍເປັນການທີ່ລະນຶກເຖິງ. ແລະເພິ່ນບອກວ່ານີ້ແຫຼະ ເວລາຫົດ ຢາກຫົດພໍ່ ຢາກລ້າງຕີນພໍ່ຕີນແມ່ນະ ຢາກອາບນ້ຳໃຫ້ພໍ່ໃຫ້ແມ່ນະ ໃຫ້ອາບຕອນເປັນນີ້ເດີ. ອັນນັ້ນຕາຍຍັງເຫຼືອກະດູກເລີຍຄ່ອຍໄປອາບ. ນີ້ຄົນເຮົານະ ມັນອາໄສແຕ່ຍາມນັ້ນເດ້. ມັນກໍເລີຍຄິດເສຍດາຍເດ້ບັດນີ້. ແຕ່ວ່າເສຍດາຍກໍຍັງພໍເຮັດ ກໍຍັງເປັນບຸນຢູ່ ຍັງນິມົນພະເຂົ້າມາສູ່ຕະກູນເດ້. ຍັງລະນຶກເຖິງບຸນຄຸນພໍ່ບຸນຄຸນແມ່. ສ່ວນບາງຄົນພໍ່ແມ່ຕາຍໄປແລ້ວຊີ້ນະ ຕອນພໍ່ແມ່ຢູ່ດີມີສຸກ ຢູ່ດີມີແຮງຈັ່ງຊີ້ນີ້ ບໍ່ບວດເດ້ໃຫ້ພໍ່ແມ່ນີ້ນະ ບໍ່ມາປະພຶດປະຕິບັດ ບໍ່ຊວນພໍ່ແມ່ເຂົ້າວັດຟັງທຳ. ບັດພໍ່ແມ່ຕາຍປຶບນີ້ ຈູງພໍ່ແມ່ເຂົ້າວັດ ບວດຈູງອີກພ້ອມ ແລ້ວກໍບວດຈູງ ແລ້ວກໍບວດວ່າທຳທ່າດຶງພໍ່ແມ່ເຂົ້າມາວັດ ເອົາກະດູກມາໄວ້ວັດອີກບັດນີ້ ຮົກຊ້ຳບາງເທື່ອກໍໄດ້. ອັນນີ້ໄດ້ສຳຄັນນະ. ສະນັ້ນອັນນີ້ອີກຢ່າງໜຶ່ງເດີຍາດໂຍມ ທ່ານຢາກປະພຶດປະຕິບັດ ຢາກບວດນະ ໃຫ້ບວດຕອນນີ້ ບວດຕອນພໍ່ຕອນແມ່ຍັງມີຊີວິດຢູ່ນີ້. ຢາກຈະສົມມາພໍ່ແມ່ນະ ໃຫ້ສົມມາຕອນມີຊີວິດພີ້ນາ. ຢາກຈະດູແລພໍ່ແມ່ນະ ໃຫ້ດູແລຕອນມີຊີວິດຢູ່ນີ້ນະ. ຄັນຜູ້ໃດເຮັດໄດ້ແບບນີ້ນີ້ ຖືວ່າດີຫຼາຍ ດີຫຼາຍ. ສະນັ້ນປີໃໝ່ນີ້ເປັນຕາເຮັດເນາະ ເປັນຕາເຮັດຫຼາຍເດີ. ແລ້ວກໍນອກຈາກພໍ່ແມ່ແລ້ວ ຕ້ອງແມ່ນຫຍັງໃຜອີກບັດນີ້? ຄູອາຈານ ຜູ້ທີ່ໃຫ້ຄວາມຮູ້. ເຫັນບໍ່ ເວລາເພິ່ນນົບນະ ເພິ່ນໃຫ້ນົບຈັ່ງຊີ້ນະ ອັນສະລີວັນທາ ວັນທານີ້ຂຶ້ນຮອດຄິ້ວພີ້. ເວລາຂຶ້ນຮອດຄິ້ວນີ້ແມ່ນໃຜ? ພະລັດຕະນະໄຕ. ຍົກສູງຮອດຫົວພຸ້ນ. ບັດນີ້ອັນສະລີວັນທາ ພໍ່ແມ່ເດ້ ຮອດໃສ? ປາຍດັງ. ປາຍດັງນີ້ໝາຍເຖິງຫຍັງ? ໝາຍເຖິງຜູ້ໃຫ້ລົມຫາຍໃຈເຮົາ. ຜູ້ໃຫ້ລົມຫາຍໃຈຄືພໍ່ຄືແມ່. ເຫັນບໍ່? ບັດນີ້ເຮົາມາກາບໄຫວ້ໄດ້ ອັນສະລີວັນທາຮອດບັ້ນປາກນີ້ ເຄິ່ງປາກນີ້ ວັນທານີ້ ເອົາຂຶ້ນຮອດປາກແມ່ນໃຜ? ກໍຄືຄູອາຈານຜູ້ໃຫ້ຄວາມຮູ້ນະ ຄືຜູ້ທີ່ໃຊ້ວາຈານີ້ຄອຍສອນຄອຍບອກເຮົາ. ບໍ່? ບັດນີ້ການກາບຜູ້ອາວຸໂສຜູ້ນຳເດ້ ຫຼືວ່າຜູ້ທີ່ໜ້າເຄົາລົບໃຫ້ເຮົາເດ້ ຜູ້ທີ່ຄອຍເບິ່ງແຍງເຮົາເດ້ ຜູ້ມີບຸນມີຄຸນເດ້ ນອກຈາກພໍ່ຈາກແມ່ ເຮົາຈະເອົາຂຶ້ນຮອດປາຍຄາງ ຮອດປາຍຄາງພີ້ ນີ້ລັກສະນະ. ສ່ວນໝູ່ເພື່ອນເຮົາກໍຢູ່ກາງເອິກ ເວລາເຮົາໃຫ້ຄວາມເຄົາລົບກັນ. ເຫັນບໍ່? ພະລັດຕະນະໄຕນີ້ຂຶ້ນຮອດຫວ່າງຄິ້ວ ມານດາບິດານີ້ຢູ່ປາຍດັງ ເຫັນບໍ່? ຄູອາຈານຢູ່ປາຍປາກ ຜູ້ອາວຸໂສ ຫຼື ຜູ້ນຳຢູ່ປາຍຄາງ ໝູ່ເພື່ອນຢູ່ກາງເອິກ ລັກສະນະນີ້ ຢູ່ລະດັບນີ້. ສະນັ້ນນີ້ເຫັນບໍ່? ການເຄົາລົບກັນຢູ່ແຕ່ລະລະດັບຈັ່ງຊີ້. ສະນັ້ນການທີ່ເຮົາສົມມາກໍຄວນສົມມານຳພໍ່ແມ່ຄູບາອາຈານ. ແລ້ວການສົມມາທີ່ຍອດຢ້ຽມທີ່ສຸດ ການບູຊາທີ່ຍອດຢ້ຽມທີ່ສຸດ ທີ່ພຸດທະເຈົ້າຊົງກ່າວວ່າ ການປະຕິບັດບູຊາ. ເຫັນບໍ່? ຄັນຜູ້ໃດໄດ້ພາກັນມາປະຕິບັດຈັ່ງຊີ້ ກໍຊື່ວ່າເປັນການສົມມາແດ່ພະຜູ້ມີພະພາກເຈົ້າແລ້ວ. ເປັນການລະນຶກເຖິງພະຜູ້ມີພະພາກເຈົ້າແລ້ວ. ປະເຕຍ່າງມານີ້ ມາເຫັນຍາດໂຍມພາກັນຈັດລະບຽບດອກໄມ້ບູຊານະ ໂອ້ຍ ໜ້າຊົມເຊີຍນະ ດອກໄມ້ງາມໆ ເຫັນບໍ່? ອ້ອມກົກໂພນີ້ ອ້ອມກົກໂພ ອ້ອມພະພຸດທະຮູບນີ້ນະ ແລ້ວກໍອ້ອມແອ້ມນີ້ ຫອມໆເດ້ ມານັ່ງນີ້ຫອມເດ້ນີ້ ບໍ່ຢາກດົມມັນກໍຍັງຫອມນະ ມັນເຕະດັງນະ ມັນຫອມນະ. ອັນນີ້ນີ້ ຜູ້ໃດນີ້ ການເຄົາລົບບູຊາແບບນີ້ນີ້ ພຸດທະເຈົ້າວ່າເປັນອາມິສບູຊາ ເປັນການບູຊາຄືກັນ ເປັນການບູຊາທີ່ໄດ້ບຸນຫຼາຍ ໄດ້ອານິສົງຫຼາຍຄືກັນ. ແຕ່ມີການບູຊາອັນໜຶ່ງທີ່ເລີດກວ່າການບູຊາແບບດອກໄມ້ຈັ່ງຊີ້ ເອີ້ນວ່າເອົາຕົນເອງມາປະຕິບັດບູຊາ. ເອົາຕົນເອງນີ້ນະມາສົມມາ. ເຮົາສົມມາດ້ວຍຫຍັງ? ດ້ວຍດອກໄມ້ແລ້ວເດ້. ບັດນີ້ເຮົາເອົາຕົວເອງມາສົມມາ ບັດນີ້ກໍຄືຫຍັງ? ໄຫວ້ພະ ສູດມົນ ສະມາທານສິນ ຟັງທຳ ນັ່ງສະມາທິ ຍ່າງຈົງກົມ ແມ່ນບໍ່ລະ? ນີ້ ອັນນີ້ເດ້ ການສົມມາ ການປະຕິບັດບູຊາຕໍ່ພະຜູ້ມີພະພາກເຈົ້າ ຕໍ່ມານດາບິດາ ຕໍ່ຄູອາຈານ ທີ່ເລີດທີ່ສຸດອີກບັດນີ້ ເລີດທີ່ສຸດໃດ໋ ຍາດໂຍມ. ບັດນີ້ຍາດໂຍມນີ້ ຕ່ລະມື້ນີ້ພາກັນຈັດນ້ຳປານະ ຈັດອາຫານມາຖວາຍພໍ່ແມ່ຄູບາອາຈານ ຊື່ວ່າເປັນຜູ້ທີ່ມີອຸປະກາລະຫຼາຍ ເອີ້ນວ່າເປັນວັດຖຸທານ ເປັນອາມິສະທານ. ແຕ່ສິ່ງທີ່ຄູບາອາຈານນີ້ໃຫ້ນີ້ຫຼາຍກວ່າ ນັ້ນກໍຄືທຳມະທານ ເລີດກວ່າບັດນີ້ ເລີດກວ່າອີກ. ເຫັນບໍ່ ລັກສະນະນີ້ໄດ໋. ສະນັ້ນຕ່າງຄົນກໍຕ່າງມີຄວາມເກື້ອກູນຈັ່ງຊີ້. ສະນັ້ນປີໃໝ່ຟ້າໃໝ່ຢ່າລືມຈຸດນີ້ເດີ ຢ່າລືມພາກັນເມືອເຮັດ ເຮັດນຳຜູ້ໃດທີ່ເຮົາເຄົາລົບເຮົາຮັກ. ຄັນເພິ່ນບໍ່ຢູ່ນຳກໍລະນຶກເຖິງບຸນເຖິງຄຸນ ຖ້າເພິ່ນຈາກໄປແລ້ວ ທຳບຸນອຸທິດໄປຫາ ລະນຶກເຖິງບຸນທີ່ເຮົາມາກະທຳໃນຈຸດນີ້ ນ້ອມບຸນອຸທິດໄປຫາມານດາບິດາ. ລັກສະນະນີ້ ເປັນຫຍັງຈຶ່ງໃຫ້ລະນຶກເຖິງບຸກຄົນຜູ້ມີບຸນມີຄຸນນະ? ພຸດທະເຈົ້າບອກວ່າ ໃນເຮືອນໃດ ໃນຕະກູນໃດ ໃນຄອບຄົວໃດ ຍັງມີການເຄົາລົບບູຊາ ຢຳເກງເຊື່ອຟັງຕໍ່ມານດາບິດາ ໃນຕະກູນນັ້ນແລ ມີພົມຢູ່ພຸ້ນນະ. ຍັງມີພົມແມ່ນບໍ່ແມ່ອອກ? ເຫັນບໍ່? ພຸດທະເຈົ້າວ່າຈັ່ງຊີ້ເດ້. ໃນເຮືອນໃດ ລູກຄົນໃດຍັງເຄົາລົບມານດາບິດາ ໃນເຮືອນນັ້ນຍັງຊື່ວ່າມີເທວະດາ. ໃນເຮືອນໃດລູກພາກັນຍັງເຄົາລົບຢຳເກງ ເຄົາລົບບູຊາມານດາບິດາ ໃນເຮືອນນັ້ນຍັງມີບູລະພາຈານ ກໍຄືອາຈານ ຜູ້ທີ່ຄອຍສິດຄອຍສອນ ຄູຜູ້ທີ່ເລີດ. ແລ້ວໃນເຮືອນໃດທີ່ລູກຍັງເຄົາລົບບູຊາຢຳເກງຕໍ່ມານດາບິດາ ໃນເຮືອນນັ້ນແລ ຍັງມີແລ້ວບຸກຄົນທີ່ເປັນອາຫຸເນຍຍະບຸກຄົນ ກໍຄືບຸກຄົນທີ່ຄວນສັກກາລະບູຊານະ ມີຢູ່ແລ້ວ ຢູ່ໃນເຮືອນນະມີແລ້ວເດີ. ແລ້ວເຄົາລົບບູຊາພໍ່ແມ່ນີ້ເຄົາລົບແນວໃດ? ຄັນເພິ່ນຍັງມີຊີວິດຢູ່ກໍ ໜຶ່ງ ລ້າງມືລ້າງຕີນ ອາບນ້ຳໃຫ້ ຊັກເຄື່ອງໃຫ້ ແຕ່ງຢູ່ຄົວກິນ ຄອຍນວດ ຄອຍບີບ ຄອຍຫຍັງ ຄອຍລ້ຽງດູແລ ຄອຍແບ່ງເບົາພາລະ ຊ່ວຍເຫຼືອວຽກງານ ດຳລົງວົງຕະກູນໃຫ້ດີ ເປັນຄົນດີຂອງພໍ່ຂອງແມ່ ຮັກສາຊັບສົມບັດ. ອັນນີ້ຄືເວລາເວົ້າກໍຄ່ອຍເວົ້າ ຄ່ອຍຈາ ຄ່ອຍມ່ວນ ມ່ວນຫູໜ້າຟັງ ເຊື່ອຟັງມານດາບິດາ. ອັນນີ້ຄືເຮົາເຮັດຕອນເພິ່ນຍັງມີຊີວິດຢູ່. ໂອ້ ບັນເຕ ພໍ່ແມ່ຂ້ານ້ອຍຕາຍແລ້ວ ຂ້ານ້ອຍຊິເຮັດຈັ່ງໃດ? ເພິ່ນເຮັດຂໍ້ສຸດທ້າຍ. ເຮັດຂໍ້ສຸດທ້າຍກໍຄືຫຍັງ? ທຳບຸນອຸທິດໄປຫາ ຫຼືເຮົາໄດ້ມານັ່ງສະມາທິຈັ່ງຊີ້ ກໍນ້ອມບຸນກຸສົນທີ່ເຮົາໄດ້ມານັ່ງສະມາທິ ທີ່ເຮົາໄດ້ຟັງທຳ ທີ່ເຮົາໄດ້ມາສູດມົນນີ້ ທີ່ເຮົາໄດ້ມາຍ່າງຈົງກົມນີ້ ທີ່ເຮົາມາໄດ້ໃຫ້ທານນີ້ ນ້ອມບຸນໂຕນີ້ອຸທິດໄປຫາມານດາບິດາ ຈັ່ງຊີ້ຈຶ່ງຈະໄດ້ປະໂຫຍດ. ເຫັນບໍ່? ນີ້ເພິ່ນຈະບອກວ່າ ສະແດງວ່າໃນເຮືອນນັ້ນນີ້ ລູກກຳລັງບູຊາພົມ ກຳລັງບູຊາເທວະດາ ກຳລັງບູຊາອາຈານ ກຳລັງບູຊາບຸກຄົນທີ່ຄວນລະນຶກ ຄວນເຄົາລົບ ຄວນຢຳເກງແລ້ວ. ເປັນຫຍັງນໍມານດາບິດາຈຶ່ງເອີ້ນວ່າພົມ? ເປັນຫຍັງຈຶ່ງເອີ້ນວ່າພົມແມ່ອອກ? ເພາະວ່າມານດາບິດານະມີເມດຕາຕໍ່ບຸດ ມີກະລຸນາຕໍ່ບຸດ ມີມຸທິຕາຕໍ່ບຸດ ມີອຸເບກຂາຕໍ່ບຸດນັ້ນເອງ ຈຶ່ງເອີ້ນວ່າເປັນພົມ. ນີ້ ເຂົ້າໃຈແລ້ວບໍ່ບັດນີ້? ເພິ່ນມີເມດຕາແນວໃດ? ກໍຄື ໂອ້ ປາດຖະໜາໃຫ້ລູກມີຄວາມສຸກ ລູກຢາກ ລູກເຮົາມີຄວາມທຸກແນວໃດ ເພິ່ນກໍປາດຖະໜາໃຫ້ມີຄວາມສຸກ. ກະລຸນາເດ້ ພະຍາຍາມເຮັດໃຫ້ລູກມີຄວາມສຸກ ລູກຕ້ອງການຫຍັງ ຢາກໄດ້ຫຍັງ. ມຸທິຕາເດ້ ເມື່ອລູກໄດ້ດີແລ້ວ ເປັນຝັ່ງເປັນຝາແລ້ວ ພໍ່ແມ່ກໍຍິນດີ ນີ້ເອີ້ນວ່າມຸທິຕາ. ນີ້ ແລ້ວອຸເບກຂາເດ້ ກໍຄືເມື່ອລູກສາມາດຢືນລຳແຂ້ງໂດຍຕົວເອງໄດ້ແລ້ວ ພໍ່ແມ່ກໍວາງໃຈ ນະ ເອີ້ນວ່າອຸເບກຂາ ເຫັນບໍ່ລະ? ສະນັ້ນນີ້ເອີ້ນວ່າພົມເດີ. ນີ້ ເຮົາຄວນລະບໍ່ບັດນີ້? ຄວນລະບໍ່ບັດນີ້? ປີໃໝ່ເຮົາຄວນລະນຶກເຖິງແລ້ວເດ້ບັດນີ້. ແຕ່ແທ້ຢາກໃຫ້ລະນຶກເຖິງທຸກມື້ຫັ້ນແຫຼະ ແຕ່ວ່າມື້ນີ້ເວົ້າພິເສດໃຫ້ເປັນປີໃໝ່ຊະ ເວົ້າຕາມກະແສເພິ່ນ. ທີ່ແທ້ຢາກໃຫ້ລະນຶກຕະຫຼອດຫັ້ນແຫຼະເນາະ. ຕໍ່ມາປຽບເໝືອນເທວະດາແມ່ນຫຍັງ? ເທວະດາກໍຄືຜູ້ຄອຍຮັກສາ ກໍຄືພໍ່ແມ່ກໍຄອຍຮັກສາເຮົານັ້ນແຫຼະ. ຄອຍຮັກສາຕັ້ງແຕ່ຢູ່ໃສ? ເພິ່ນບອກ ຕັ້ງແຕ່ຢູ່ໃສ? ຫຼານນ້ອຍ ຕັ້ງແຕ່ຢູ່ໃສ? ຫຼານນ້ອຍບໍ່ແມ່ນຫຼັບໝົດແລ້ວຫວາ? ຕັ້ງແຕ່ຢູ່ໃນທ້ອງເນາະຫຼານເນາະ. ຕັ້ງແຕ່ຢູ່ໃນທ້ອງ ທຸກຄົນມີພໍ່ມີແມ່ໝົດເນາະ. ແມ້ແຕ່ອາດຕະມາກໍຍັງມີພໍ່ມີແມ່ຄືກັນເດ້ນະ. ພະກໍມີພໍ່ມີແມ່ເນາະ ກໍມີຄືກັນແຫຼະເນາະ. ທຸກຄົນກໍມີມານດາບິດາໝົດເນາະ. ສະນັ້ນ ເພິ່ນຮັກສາລູກຕັ້ງແຕ່ຢູ່ໃນທ້ອງເນາະ. ເພິ່ນຈະບອກວ່າ ພໍ່ແມ່ນີ້ນະ ມີຄວາມທຸກນຳລູກນະ ມີຢູ່ ໜຶ່ງ ທຸກເພາະຢາກໄດ້ບຸດ, ສອງ ທຸກເພາະບຸດບໍ່ສະບາຍ. ສາມ ທຸກເພາະລູກຕາຍຈາກ. ສີ່ ທຸກເພາະລູກເປັນຄົນບໍ່ດີ. ແມ່ອອກວ່າໃນສີ່ປະເພດນີ້ ພວກເຈົ້າທຸກຕົວໃດຫຼາຍທີ່ສຸດຕໍ່ລູກ? ຢາກໄດ້ລູກ, ລູກບໍ່ສະບາຍເຈັບປ່ວຍໄຂ້, ລູກຕາຍ, ລູກບໍ່ດີ. ພວກເຈົ້າຈະທຸກຕົວໃດຫຼາຍກ່ອນໝູ່ນີ້? ເປັນຫຍັງຈຶ່ງວ່າລູກບໍ່ດີ? ເປັນຫຍັງຈຶ່ງວ່າລູກບໍ່ດີ? ທຸກຫຼາຍຊະບໍ່ຕົວນີ້? ທຸກຫຼາຍເນາະ. ມັນບອກວ່າ ທຸກຢາກໄດ້ລູກ, ທຸກເພາະລູກບໍ່ສະບາຍ, ທຸກເພາະລູກຕາຍຈາກ ໃນບາງຄັ້ງໃນບັນເທົາໄດ້ເດ້. ແຕ່ທຸກເພາະລູກບໍ່ດີນີ້ນະ, ຕາບໃດທີ່ເຂົາຍັງບໍ່ດີນີ້ ທຸກຕະຫຼອດຊີວິດ. ພໍ່ແມ່ນະ ນ້ຳຕານີ້ຫຼັ່ງຕະຫຼອດຊີວິດ. ນີ້ ສະນັ້ນມັນຈະບອກວ່າ ອັນໜຶ່ງເຈົ້າຖືກເລກຢູ່ 800 ລ້ານ, ບໍ່ໄດ້ບອກເລກເດີ. ອັນໜຶ່ງເຈົ້າມີລູກດີນະ, ເຈົ້າຈະເອົາຕົວໃດ? ຫື? ເອົາ ບໍ່ຢາກໄດ້ເງິນຊະບໍ່? ເວົ້າຄືຊື່ໆບໍ່? ຫາໄດ້ຢູ່ເງິນ. ໂອເຄເນາະ, ກໍຄືຫຼາຍຄົນກໍບອກວ່າ ໂອ້ ຂ້ານ້ອຍຈະເອົາລູກດີແຫຼະ. ຄັນເງິນ 800 ລ້ານນີ້ນະ ກໍໝົດຄືເກົ່າ. ຄັນລູກບໍ່ດີນີ້ນະ ມື້ໜຶ່ງກໍເບິດ. ໂດຍ. ມື້ໜຶ່ງບໍ່ພໍສຳລັບ 800 ລ້ານນັ້ນນະ. ບໍ່. ຄັນລູກບໍ່ດີໃດ໋. ໂດຍ. ນະ ຄັນລູກດີນັ້ນນະ 800 ລ້ານນະ ຫາມື້ໜຶ່ງກໍໄດ້. ຫາມື້ໜຶ່ງກໍໄດ້. ເຫັນບໍ່ລະ? ສຳຄັນຂະໜາດໃດ. ສະນັ້ນ ໂອ້ ສຳຄັນເນາະ ລູກດີນີ້ເນາະ. ໂດຍ. ສະນັ້ນນີ້ຄືສິ່ງທີ່ພໍ່ແມ່ເປັນທຸກນຳເນາະ. ຕໍ່ມາພໍ່ແມ່ນີ້ປຽບເໝືອນຫຍັງ? ປຽບເໝືອນຄູອາຈານ. ຄູອາຈານນີ້ເປັນຈັ່ງໃດ? ພຸດທະເຈົ້າບອກວ່າຄູອາຈານນີ້ ໜຶ່ງ ຫ້າມລູກໃນທາງທີ່ວ່າອັນໃດບໍ່ດີນີ້ລະຫ້າມ. ສອງ ບອກລູກໃຫ້ຕັ້ງຢູ່ໃນຄວາມດີ, ອັນໃດດີລະບອກລູກເຮັດ. ເຫັນບໍ່? ອາຈານນະ ບໍ່ທຳມະດາເດ້ນີ້ເດ້. ຕໍ່ມາເດ້ບັດນີ້, ຕໍ່ມາຄອຍສັ່ງສອນ ຫຼື ຄອຍສົ່ງເສີມໃນການສຶກສາຮ່ຳຮຽນ. ເຫັນບໍ່ລະ? ນີ້ແຫຼະ ພໍ່ແມ່ນີ້ບໍ່ທຳມະດາເດ້, ເປັນຄູອາຈານນະ ດີຂະໜາດນີ້. ແລ້ວຕໍ່ມາພໍ່ແມ່ເປັນຫຍັງອີກ? ເປັນອາຫຸເນຍຍະບຸກຄົນ, ເປັນບຸກຄົນທີ່ມີບຸນມີຄຸນ, ເປັນບຸກຄົນທີ່ຄວນສັກກາລະບູຊາ. ຄືຈັ່ງໃດ? ກໍຄືເປັນຜູ້ທີ່ເອີ້ນວ່າປະເສີດແລ້ວຢູ່ໃນເຮືອນໃນຊານ, ກໍຄືເປັນບຸກຄົນທີ່ຖ້າຜູ້ໃດໄດ້ເຮັດແລ້ວ ໄດ້ບຸນກໍໄດ້ບຸນຫຼາຍຄືກັນ, ຖ້າເຮັດບໍ່ດີແລ້ວໄດ້ບາບກໍໄດ້ບາບຫຼາຍຄືກັນນະ. ເດ້ ຍາດໂຍມ ສຳຄັນເດ້ ຕົວນີ້ເດ້, ເຮັດນຳພໍ່ນຳແມ່ນີ້. ຄັນເຮັດຊົ່ວຕໍ່ພໍ່ຕໍ່ແມ່ໄດ້ບາບກໍຫຼາຍຄືກັນເດ້. ຄັນຮອດຂ້າເພິ່ນໄດ້ນີ້ ສະແດງວ່າຕົກນະລົກພຸ້ນໃດ໋, ບໍ່ທຳມະດາເດ້ນະ. ອະເວຈີພຸ້ນໃດ໋, ບໍ່ທຳມະດາ. ສະນັ້ນອັນນີ້ເນາະ ຄືເພິ່ນຈະບອກວ່າ ໂອ້ ສະນັ້ນພໍ່ແມ່ນີ້ ຄັນລູກຄົນໃດຍັງພາກັນສົມມາເຄົາລົບຢຳເກງ ປະຕິບັດດີຕໍ່ພໍ່ຕໍ່ແມ່, ສະນັ້ນຢູ່ໃນເຮືອນກໍມີພົມ ມີເທວະດາ ມີອາຈານ ມີບຸກຄົນທີ່ຄວນສັກກາລະບູຊາລະໄດ໋ ຍາດໂຍມ. ມີແລ້ວເນາະ, ມີແລ້ວ. ເຖິງວ່າເພິ່ນຈະມີຊີວິດຢູ່ ຫຼື ຕາຍໄປແລ້ວ, ເຮົາກໍໃຫ້ລະນຶກເຖິງບຸນເຖິງຄຸນເພິ່ນ. ເປັນຫຍັງຈຶ່ງໃຫ້ໝັ່ນລະນຶກ? ເພາະວ່າພະພຸດທະເຈົ້າບອກວ່າ ແມ່ນແຕ່ເຮົາຊິເກີດມານັ້ນນະ, ມານດາບິດາກໍມີຄວາມປາດຖະໜານຳລູກນີ້ນະ ຢູ່ຫ້າຢ່າງ. ຖ້າພໍ່ແມ່ບໍ່ປາດຖະໜາເຊິ່ງທຳຫ້າຢ່າງນີ້, ບໍ່ເອົາລູກກໍຍັງໄດ້, ເພິ່ນບອກ, ບໍ່ເອົາລູກກໍຍັງໄດ້. ເຫັນບໍ່? ບາງຄົນບໍ່ຢາກເອົາລູກນີ້ ເກີດມານີ້ລີດຕັ້ງແຕ່ຢູ່ໃນທ້ອງເລີຍ ແມ່ນບໍ່? ລີດຕັ້ງແຕ່ຢູ່ໃນທ້ອງ ຄອດອອກມາເອົາໄປຂ້າຖິ້ມເລີຍ, ເອົາອອກມາກໍເອົາໄປຖິ້ມ, ເອົາໄປໃຫ້ຄົນນັ້ນລ້ຽງ, ເຂົາບໍ່ເອົາເດ້, ເຂົາບໍ່ຢາກໄດ້ນະ. ຫຼືຄອດມາໃຫຍ່ແລ້ວກໍແລ້ວແຕ່ຊິເປັນໄປ, ບໍ່ສົນໃຈ, ບໍ່ດູແລ, ໜີໃຜໜີມັນ. ສະນັ້ນນີ້ຄືສິ່ງທີ່ພໍ່ແມ່ນະບໍ່ຢາກໄດ້ລູກ. ແຕ່ວ່າບັດນີ້ພໍ່ແມ່ນະຢາກໄດ້ລູກເດ້ບັດນີ້. ໜຶ່ງ ພຸດທະເຈົ້າບອກວ່າ ມານດາບິດານັ້ນນະ ປາດຖະໜາຢ່າງນີ້ວ່າ ຖ້າເຮົາມີລູກ ຫຼື ຖ້າເຮົາມີບຸດ, ລູກທີ່ເຮົາລ້ຽງໃຫຍ່ຂຶ້ນມາ, ລູກນັ້ນແຫຼະຈະລ້ຽງເຮົາຕອບແທນ. ສະນັ້ນເຮົາຄວນມີລູກເກີດໃນຕະກຸນ. ສອງ ມານດາບິດາປາດຖະໜາຢ່າງນີ້ວ່າ ຖ້າເຮົາມີລູກ, ລູກທີ່ເຮົາລ້ຽງໃຫຍ່ຂຶ້ນມາ, ລູກນັ້ນແຫຼະຈະເປັນຜູ້ແບ່ງເບົາພາລະຊ່ວຍເຫຼືອວຽກງານເຮົາ. ສະນັ້ນເຮົາຄວນມີລູກເກີດໃນຕະກຸນ. ສາມ ມານດາບິດາປາດຖະໜາຢ່າງນີ້ວ່າ ຖ້າເຮົາມີລູກ, ລູກທີ່ເຮົາລ້ຽງໃຫຍ່ຂຶ້ນມາແລ້ວ, ລູກນັ້ນແຫຼະຈະເປັນຜູ້ດຳລົງວົງຕະກຸນນີ້ແທນຕໍ່ໄປ. ວົງຕະກຸນນີ້ຈະຕັ້ງຢູ່ໄດ້ດົນຍ້ອນວ່າເຮົາມີລູກ. ສະນັ້ນຄວນມີລູກເກີດໃນຕະກຸນ. ປະການທີສີ່ ພໍ່ແມ່ປາດຖະໜາວ່າ ຖ້າເຮົາມີລູກ, ລູກທີ່ເຮົາລ້ຽງໃຫຍ່ຂຶ້ນມາ, ລູກນັ້ນແຫຼະຈະເປັນຜູ້ທີ່ມາຮັກສາຊັບສົມບັດແທນຕໍ່ໄປ. ສະນັ້ນເຮົາຄວນມີລູກເກີດໃນຕະກຸນ. ຂໍ້ສຸດທ້າຍ, ມານດາບິດາຍັງເປັນຜູ້ສະຫຼາດ. ຍ່ອມປາດຖະໜາຢ່າງນີ້ວ່າ ຖ້າເຮົາມີລູກ ລູກທີ່ເຮົາລ້ຽງໃຫຍ່ຂຶ້ນມາ ລູກນັ້ນເນາະນະ ຈະເປັນຜູ້ທຳບຸນຫາເຮົາໃນເວລາທີ່ເຮົາຈາກໂລກນີ້ໄປ. ນີ້ຄືສິ່ງທີ່ມານດາບິດານັ້ນກໍປາດຖະໜາ. ເຫັນບໍ່? ເປັນຫຍັງພະເດຈຶ່ງບອກວ່າ ພະຍາຍາມລະນຶກເຖິງບຸນຄຸນພໍ່ແມ່ ເຖິງເຂົາຈະມີຊີວິດຢູ່ ຫຼື ຈະຕາຍໄປແລ້ວ. ກໍຍ້ອນຂໍ້ສຸດທ້າຍນີ້ແດ່ນະ ພໍ່ແມ່ກໍຍັງປາດຖະໜາເດ້ ວ່າເຖິງວ່າພໍ່ແມ່ບໍ່ຢູ່ແລ້ວນະ ລູກກໍຈົ່ງເຮັດຂໍ້ສຸດທ້າຍນີ້ເດີ. ນີ້ ເພິ່ນບໍ່ໄດ້ບອກວ່າ ເຈົ້າຈົ່ງດູແລພໍ່ດູແລແມ່ຕອນທີ່ມີຊີວິດເທົ່ານັ້ນ. ບໍ່ ຕາຍໄປກໍຈົ່ງລະນຶກເຖິງ ບູຊາຄຸນ ເພິ່ນເອີ້ນ ບູຊາຄຸນ ໃຫ້ລະນຶກເຖິງຄຸນພຸ້ນນະ. ສະນັ້ນເຮົາຈະເຄີຍໄດ້ຍິນເນາະ ເຮົາຈະເຄີຍໄດ້ຍິນ ເພິ່ນຈະບອກວ່າ ໂອ້ ບຸນຄຸນພໍ່ແມ່ນີ້ ອຸ້ມບໍ່ໜັກ ເມື່ອຍບໍ່ພັກ ຮັກບໍ່ລ່ວງ ຫ່ວງບໍ່ເລີກ ເບີກບໍ່ຄິດ ມັນນະ ຜິດບໍ່ແຄ້ນ ຍອມຕາຍແທນລູກໄດ້. ເຫັນບໍ່ລະ? ອັນນີ້ເດ້ ຄຳນັກປາດເພິ່ນບອກວ່າ ບຸນຄຸນພໍ່ແມ່ນີ້ ອຸ້ມບໍ່ເຄີຍໜັກນະ. ພໍ່ແມ່ນີ້ອຸ້ມເຮົານີ້ບໍ່ເຄີຍໜັກ ເພິ່ນບໍ່ເຄີຍຈົ່ມວ່າໜັກເດ້ ບາງເທື່ອກໍໄດ້ນະ. ຕັ້ງແຕ່ຢູ່ໃນທ້ອງນີ້ 9 ເດືອນ ອອກມາອີກ ຍັງອຸ້ມອີກ ຊົ່ວຊິຍ່າງເປັນນັ້ນກໍໄດ້ ຍ່າງເປັນແລ້ວຍັງໃຫ້ອຸ້ມອີກນະ ຈັກກີ່ປີນະ ຊົ່ວຊິຮອດ 10 ປີອີກ ອັນເຊົາອຸ້ມຫັ້ນກໍໄດ້. ນີ້ ອຸ້ມບໍ່ໜັກ ເມື່ອຍບໍ່ພັກເດ້. ໂອ້ຍ ຫາເງິນຫາຄຳມາລ້ຽງລູກນະ ບໍ່ທຳມະດາ. ຈົນໃຫຍ່ ຈົນເປັນສາວ ຈົນມີຄອບມີຄົວ ນີ້ ຫາເງິນຫາຄຳ ເອີ້ນວ່າເມື່ອຍບໍ່ພັກ. ຮັກບໍ່ຫຼວງນະ ຄວາມຮັກຂອງພໍ່ຂອງແມ່ບໍ່ເຄີຍຫຼອກເຄີຍລວງເດ້ນະ ບໍ່ເຄີຍຫຼອກເຄີຍລວງ. ຫ່ວງບໍ່ເລີກອີກບັດນີ້ ໃຫຍ່ສ່ຳໃດກໍຍັງເປັນຫ່ວງ ແມ່ນບໍ່? ຈັ່ງນັ້ນມັນກໍໂທມາອີກ ລູກເອີຍ ລູກກິນເຂົ້າກັບຫຍັງເດນໍມື້ນີ້ ແມ່ນບໍ່ລະ? ອັນນີ້ ໂອ້ຍ ແມ່ເອີຍ ສູເປັນຫ່ວງລູກຫຼາຍ ໃຫຍ່ລະ ວ່າຊັ້ນເດ້ ເພິ່ນເວົ້າຄືເດ້ນະ ຕອນເພິ່ນໃຫຍ່ເດ້. ບັດນີ້ຕໍ່ມາເດ້ ຫ່ວງບໍ່ເລີກ ເບີກບໍ່ຄິດ ບັດນີ້ ມີຜູ້ໃດເວລາຂໍເງິນນຳພໍ່ນຳແມ່ ເຄີຍເອົາໃບຕາດິນໄປຈຳນຳບໍ່? ບໍ່ມີເນາະ. ບໍ່ມີ ມີແຕ່ຂໍເລີຍ ບໍ່ຫາໃສ່ດອກເບ້ຍອີກ ບໍ່ມີຈ່າຍດອກເບ້ຍ ບໍ່ມີຈ່າຍທັງຕົ້ນທັງດອກ ບໍ່ມີຈ່າຍຄືນ. ໂອ້ຍເນາະ ນີ້ເພິ່ນວ່າເບີກບໍ່ຄິດເນາະ ພໍ່ແມ່ນີ້ໃຫ້ເບີກແບບບໍ່ຄິດ. ພໍ່ແມ່ນີ້ປຽບເໝືອນທະນາຄານທີ່ລູກຢາກໄດ້ຍາມໃດກໍເບີກໄດ້ນະ. ນີ້ມັນບໍ່ທຳມະດາເດ້. ເບີກບໍ່ຄິດ ຜິດບໍ່ແຄ້ນ ບັດນີ້ ເວລາເຮົາເຮັດຜິດນີ້ ເພິ່ນຮ້າຍຢູ່ ແຕ່ວ່າເພິ່ນບໍ່ແຄ້ນນະ ບໍ່ຜູກໂກດນະ. ເພິ່ນຮ້າຍຢູ່ ແຕ່ບໍ່ຜູກໂກດ ຕ່າງເດ້ ຕ່າງຈາກໝູ່ເພື່ອນ ຕ່າງຈາກຜູ້ອື່ນ. ເວລາຜິດກັນນີ້ນະ ຜູກແຄ້ນ ໂກດແຄ້ນພ້ອມ ແກ້ແຄ້ນ 10 ປີຍັງບໍ່ຫາຍ ວ່າຊັ້ນເພິ່ນວ່າ. ນີ້ ບັດນີ້ຕໍ່ມາເດ້ ຜິດບໍ່ແຄ້ນ ຍອມຕາຍແທນລູກໄດ້. ໂອ້ຍ ທຸກມື້ນີ້ກໍສ່ຳຕາຍແທນແຫຼະ ຫາເງິນຫາຄຳໄປຕາກແດດຕາກຝົນ ແມ່ນບໍ່? ຢ່າວ່າແຕ່ຕອນຄອດເລີຍ ແມ່ນບໍ່? ທຸກມື້ນີ້ແຫຼະ ແມ່ນບໍ່? ຫຼັງສູ້ຟ້າ ໜ້າສູ້ດິນພຸ້ນນະ ບໍ່ທຳມະດາເດ້. ຄັນແມ່ນລຸ້ນແມ່ຕູ້ຫັ້ນນີ້ເນາະ ລຸ້ນແມ່ຕູ້ຫັ້ນ ລຸ້ນພໍ່ລຸ້ນແມ່ຫັ້ນນີ້ ຈະໄດ້ຍິນຢູ່ເນາະ ຄຳກອມຂອງພໍ່ຂອງແມ່. ພໍ່ໄດ້ເຄີຍໄດ້ຍິນຄຳກອມບໍ່? ແຕ່ລຸ້ນເຮົານີ້ຄືບໍ່ເຄີຍໄດ້ຍິນເລີຍເດ້. ແຕ່ວ່າອັນນີ້ເຫັນຢູ່ໃນຄຳບູຮານເນາະ ເພິ່ນເວົ້າວ່າ ພໍ່ແມ່ນີ້ມັກກອມລູກເດ້ ແຕ່ກ່ອນເນາະ ເພິ່ນວ່າກອມວ່າ ນະ ແມ່ໄປໄຮ່ຊິເອົາໄຂ່ມາຫາ ແມ່ໄປນາຊິເອົາປາມາປ້ອນ ເພິ່ນວ່ານະ. ເດິກອອນສອນ ລູກຫຼັບລູກຕື່ນ ສຽງລູກໄຫ້ງົມໄຟກະບອງ. ສະແດງວ່າຍຸກງົມໄຟກະບອງພຸ້ນນະ ງົມໄຟກະບອງ ສຽງທົ່ມໆ ຂີ້ຍ່ຽວໃສ່ແມ່ນະ ໃສ່ພໍ່ໃສ່ແມ່ເດ້ ຂີ້ຍ່ຽວໃສ່ພໍ່ໃສ່ແມ່. ລ້ຽງລູກນ້ອຍຈັ່ງແມ່ນຍາກແມ່ນສາແທ້ນໍ ພໍ່ຢາກປະລູກຜົວໄປບວດ ວ່າຊັ້ນ. ສ້າງຜະໜວດໃນສາສະໜານະ ຄັນເຈົ້າໃຫຍ່ມາຊິພາໄປໄຫວ້ ຄັນເປັນສາຍຊິໃຫ້ໄປບວດ. ໄດ້ຍວດຍິ່ງຄຸນສິນຄຸນທຳ ພໍ່ຈື່ຈຳຄຸນພໍ່ຄຸນແມ່ ພໍ່ໄດ້ແກ່ຂຶ້ນໄປສະຫວັນເດີ. ເຫັນບໍ່ ເພິ່ນກອມລູກພຸ້ນນະ. ແຕ່ກີ້ເດ້ ແຕ່ກີ້ເຂົາກອມລູກຈັ່ງຊີ້ ເຂົາກອມລູກນະ. ຜູ້ເປັນແມ່ນະມີທຸກຫຼາຍ ກໍເລີຍເວລານອນກໍກອມລູກຈັ່ງຊີ້ ກອມແບບລະບາຍພ້ອມນະ ລະບາຍທຸກພ້ອມນະ. ແຕ່ກໍເລີຍວ່າຫວັງວ່າ ລູກໃຫຍ່ມາ ລູກຊິໄດ້ເປັນຜູ້ຮູ້ບຸນຮູ້ຄຸນຫັ້ນນະ. ເຫັນບໍ່ລະ? ສະນັ້ນນີ້ແຫຼະ ພຸດທະເຈົ້າຈຶ່ງບອກວ່າ ໂອ້ ເມື່ອລູກຄົນໃດເຫັນວ່າພໍ່ແມ່ມີບຸນມີຄຸນເຖິງພຽງນີ້ຫັ້ນນະ ສະນັ້ນຈຶ່ງພະຍາຍາມ ເພິ່ນວ່ານະ ຈູງພໍ່ຈູງແມ່ນະ ໃຫ້ເຂົ້າເຖິງພະທຳ. ຄືຈູງພໍ່ຈູງແມ່ໃຫ້ເຂົ້າເຖິງພະທຳຄືຈັ່ງໃດ? ພໍ່ແມ່ບໍ່ມີສັດທາກໍຈູງພໍ່ຈູງແມ່ມານີ້ ພໍ່ແມ່ເອີຍ ນີ້ເດີ ມີສັດທາໃນພຸດ ພະທຳ ພະສົງນີ້ ມີຈັ່ງຊີ້ເດີ. ໄດ້ບອກຢູ່ບໍ່? ບອກພໍ່ບອກແມ່ນະ ໂອ້ຍ ພໍ່ແມ່ຂ້ານ້ອຍເຖົ້າແລ້ວ ຫູໜວກແລ້ວ ບໍ່ຢາກມາວັດ ອາຍເຂົາ. ຊິອາຍຈັ່ງໃດ ຕອນເຈົ້ານີ້ກິນເຂົ້າບໍ່ໄດ້ນີ້ ເຂົາຍັງປ້ອນ ຍັງບໍ່ເຫັນຈະອາຍ ແມ່ນບໍ່ລະ? ໂອ້ຍ ພໍ່ແມ່ຂ້ານ້ອຍຫູໜວກແລ້ວນະ ເງືອໆງາກໆແລ້ວ ຂ້ານ້ອຍລະອາຍເຂົາ. ໂອ້ຍ ຊິອາຍເຮັດສັງ ເຮົານີ້ຍ່າງບໍ່ໄດ້ ພໍ່ແມ່ກໍຍັງຈູງຢູ່ເດ້. ແມ່ນບໍ່? ຄັນຄິດທຽບໃດ໋ ຄັນປຽບທຽບກັນໄດ໋ນີ້ໃດ໋ ປຽບທຽບໃຫ້ເຫັນຫັ້ນນະ ເອີ້ນວ່າປຽບທຽບໃຫ້ເຫັນເນາະ. ສະນັ້ນເນາະ ໃນພາສາບາລີເນາະ ໃນບາງຄູບາອາຈານເພິ່ນເວົ້າເນາະ ຄັນຂ້ານ້ອຍເວົ້າຜິດກໍຂໍອະໄພນຳ. ເພິ່ນວ່າຄວາມໝາຍຂອງຄຳວ່າພໍ່ວ່າແມ່ໃນພາສາບາລີນີ້ ໃນມຸມໜຶ່ງເພິ່ນວ່າສຸຫະຖາ. ສຸຫະຖາກໍຄືຜູ້ໃຈດີ ເພິ່ນວ່າພໍ່ແມ່ນີ້ເປັນຜູ້ໃຈດີຕໍ່ລູກ ຫຼື ໂທຫະລິນີ ຜູ້ມີໃຈສອງ ຜູ້ແບ່ງໃຈ ຜູ້ແຜ່ທ້ອງຫັ້ນນະ. ພໍ່ແມ່ເປັນຜູ້ແບ່ງໃຈ ເປັນຜູ້ຫຼາຍໃຈວ່າຊັ້ນເຖາະ ແບ່ງໃຈໃນຮັກລູກເດ້. ມີລູກຫຼາຍຄົນກໍແບ່ງຮັກໄປຫຼາຍຄົນອີກ ນີ້ເອີ້ນວ່າໂທຫະລິນີ ຜູ້ມີໃຈສອງ ຜູ້ແບ່ງໃຈ ວ່າຊັ້ນເຖາະເນາະ. ແລ້ວພໍ່ແມ່ໄດ້ເປັນຫຍັງອີກ? ເປັນໂປເຊນຕິ ໂຕເຊນຕິ ຜູ້ປອບໂຍນເອົາອົກເອົາໃຈ. ບໍ່ມີຜູ້ໃດປອບໂຍນເອົາອົກເອົາໃຈດີເທົ່າພໍ່ເທົ່າແມ່ອີກແລ້ວເນາະ. ແລ້ວກໍຍັງເປັນຫຍັງອີກ? ເປັນມານດາ ແລ້ວກໍບິດາ. ມານດາບິດາແປວ່າຫຍັງ? ຜູ້ກຳເນີດ ແລະ ສະແດງໂລກນີ້ແກ່ລູກ. ສະນັ້ນ ຄັນຜູ້ໃດໄດ້ຈູງພໍ່ຈູງແມ່ໃຫ້ມາມີສັດທາ ໃຫ້ມາຮັກສາສິນໄດ້ ວ່າພໍ່ແມ່ເອີຍ ການຮັກສາສິນນີ້ເປັນແນວນີ້ແນວນີ້ເດີ. ຊັກຊວນພໍ່ແມ່ໃຫ້ມາຟັງທຳວ່າທຳມະນີ້ເປັນຈັ່ງຊີ້ເດີ. ຊັກຊວນພໍ່ແມ່ໃຫ້ມາຮູ້ຈັກຈາຄະ ຊີ້ນະ ໃຫ້ມາມີປັນຍາ. ຄັນຜູ້ໃດຈູງພໍ່ຈູງແມ່ ຊັກຊວນພໍ່ຊັກຊວນແມ່ມາໄດ້ແບບນີ້ແລ້ວ ເພິ່ນບອກວ່າ ນີ້ເປັນການຕອບແທນບຸນຄຸນພໍ່ແມ່ຢ່າງສູງສຸດ. ພໍ່ແມ່ນີ້ສະແດງໂລກນີ້ແກ່ເຮົາ ແຕ່ວ່າເຮົານີ້ສະແດງອະມະຕະທຳໃຫ້ແກ່ພໍ່ແມ່. ເຫັນບໍ່ລະ? ພໍ່ແມ່ນີ້ເປັນຄົນສະແດງໂລກນີ້ໃຫ້ແກ່ເຮົາ ແຕ່ວ່າເຮົານີ້ເປັນຄົນສະແດງອະມະຕະທຳໃຫ້ແກ່ພໍ່ແກ່ແມ່. ນີ້ບໍ່ທຳມະດາເດ້ຍາດໂຍມເດ້. ສະນັ້ນ ຄັນຜູ້ໃດເຮັດໄດ້ຈັ່ງຊີ້ນີ້ ຖືວ່າເປັນບຸກຄົນກະຕັນຍູ ແລະ ກະຕະເວທີ ເພິ່ນວ່າ. ກະຕັນຍູຍັງບໍ່ພໍອີກ ກະຕະເວທີພ້ອມນະ ເອີ້ນວ່າຮູ້ບຸນແລ້ວກໍຕອບແທນຄຸນ. ນີ້ໃດ ເປັນສິ່ງທີ່ເຮັດໄດ້ໂດຍຍາກ. ສະນັ້ນເພິ່ນຈະບອກວ່າລູກຢູ່ໃນໂລກນັ້ນນະ ຄຳວ່າບຸດເນາະ ພາສາບາລີວ່າບຸດແມ່ນບໍ່? ບຸດຕະ ບຸດຕາ ບຸດຕີ. ບຸດນີ້ແປວ່າຫຍັງຍາດໂຍມ? ບຸດນີ້ກໍແປວ່າຜູ້ເຕີມເຕັມ ຜູ້ມາເຕີມເຕັມໃຫ້ພໍ່ໃຫ້ແມ່ນີ້ນະ. ຜູ້ໃດທີ່ແຕ່ງງານກັນມາບໍ່ມີລູກນີ້ ເຂົາເອີ້ນຊະບໍ່ພໍ່ແມ່? ເຂົາບໍ່ໄດ້ເອີ້ນໃດ ບໍ່ເອີ້ນເນາະ ບໍ່ສາມາດເອີ້ນວ່າເປັນພໍ່ເປັນແມ່ ເພາະວ່າບໍ່ມີລູກເດ້ ມີແຕ່ພໍ່ເປົ່າແມ່ມັນຫັ້ນແຫຼະ ແມ່ນບໍ່ລະ? ແມ່ນບໍ່? ບໍ່ມີລູກເດ້ ເຮັດຈັ່ງໃດ? ແຕ່ຜູ້ໃດມີລູກປຶບນີ້ ເອີ້ນວ່າພໍ່ແມ່ ເອີ້ນວ່າມານດາບິດາ ແມ່ນບໍ່ລະ? ນີ້ ສະນັ້ນລູກນີ້ຈຶ່ງເປັນຜູ້ມາເຕີມມາເຕັມ ເປັນຜູ້ທີ່ເກີດມາເພື່ອທຳລາຍຄຳນິນທາໃຫ້ພໍ່ໃຫ້ແມ່ໄດ້ ເກີດມາເພື່ອບໍ່ເຮັດໃຫ້ຕະກູນພິນາດ ເພິ່ນບອກ ແມ່ນບໍ່ລະ? ສະນັ້ນລູກນີ້ຈຶ່ງມີຢູ່ສາມປະເພດຢູ່ໃນໂລກນີ້ຍາດໂຍມ ລອງເບິ່ງເດີວ່າເຮົາປະເພດໃດ. ປະເພດທີໜຶ່ງ ພໍ່ແມ່ນີ້ນະ ເປັນຜູ້ມີສັດທາໃນພຸດ ພະທຳ ພະສົງ ມີສິນ ມີການປະພຶດອັນດີງາມ. ລູກນະ ລູກຂອງພໍ່ຂອງແມ່ນີ້ນະ ລູກຂອງພໍ່ຂອງແມ່ຜູ້ນີ້ນີ້ກໍປະຕິບັດດີ ມີສັດທາ ມີສິນຄືກັນ. ສະນັ້ນລູກແບບນີ້ນີ້ສະເໝີພໍ່ແມ່ ເພິ່ນບອກ ເອີ້ນວ່າອະນຸສາຕະບຸດ ສະເໝີກັນ ສະເໝີພໍ່ແມ່ ດີຄືພໍ່ແມ່ ເອີ້ນວ່າໝາກໄມ້ບໍ່ຫຼົ່ນໃກ້ກົກ ຄັນແບບນີ້ຫັ້ນນະ. ຕໍ່ມາບັດນີ້ ພໍ່ແມ່ບໍ່ເຂົ້າເຖິງພະພຸດ ພະທຳ ພະສົງ ແຕ່ລູກນະເຂົ້າເຖິງພະພຸດ ພະທຳ ພະສົງ ມີສິນ ມີການປະພຶດອັນດີງາມ ແຕ່ວ່າພໍ່ແມ່ບໍ່ມີ. ອັນນີ້ເອີ້ນວ່າລູກນີ້ປະເສີດກວ່າພໍ່ກວ່າແມ່ ເອີ້ນວ່າອະຕິສາຕະບຸດ ລູກນີ້ນະດີກວ່າພໍ່ກວ່າແມ່ເດ້. ສ່ວນປະເພດສຸດທ້າຍ ພໍ່ແມ່ເຂົ້າເຖິງພະພຸດ ພະທຳ ພະສົງ ແຕ່ລູກບໍ່ເຂົ້າເຖິງ ພໍ່ແມ່ມີສິນ ລູກບໍ່ມີສິນ ອັນນີ້ເອີ້ນວ່າອະວະສາຕະບຸດ ລູກທີ່ຊົ່ວ ລູກທີ່ຕ່ຳກວ່າພໍ່ກວ່າແມ່. ເຫັນບໍ່? ສະແດງວ່າເພິ່ນກໍບໍ່ໄດ້ເວົ້າວ່າລູກຮຽນຈົບປະລິນຍາເອກ ລູກບໍ່ໄດ້ໜັງສື ບໍ່ໄດ້ວ່າຈັ່ງຊີ້ ແຕ່ເພິ່ນບອກວ່າລູກນີ້ມີສັດທາພຸດ ພະທຳ ພະສົງແລ້ວບໍ່? ມີສິນແລ້ວບໍ່? ນີ້ ເພິ່ນເອົາຄຸນນະທຳມາວັດກັນໄດ໋. ເພິ່ນບໍ່ໄດ້ວ່າລູກຮັ່ງມີບໍ່ ລູກຍາກຈົນບໍ່ ລູກຮຽນສູງບໍ່ ລູກຮຽນຕ່ຳບໍ່ ບໍ່. ເພິ່ນເອົາທີ່ຄຸນນະທຳວ່າ ເຈົ້າມີຄຸນນະທຳແນວໃດນຳພໍ່ນຳແມ່ ມີແລ້ວບໍ່? ສະເໝີພໍ່ແມ່ແລ້ວບໍ່? ລັກສະນະນີ້ເນາະ. ສະນັ້ນຄັນຜູ້ໃດມີແບບນີ້ ເພິ່ນຈະວ່າລູກສອງປະເພດ ເປັນລູກທີ່ປະເສີດ ເປັນລູກທີ່ພໍ່ແມ່ນັ້ນປາດຖະໜາ. ມີຫຍັງແດ່? ອະຕິສາຕະບຸດ ແລະ ອະນຸສາຕະບຸດນະ. ລູກສອງປະເພດນີ້ແຫຼະ ເປັນລູກທີ່ພໍ່ແມ່ນັ້ນປາດຖະໜາ ເພາະວ່າເປັນລູກທີ່ເກີດມາເພື່ອເຮັດໃຫ້ຕະກູນນີ້ສູງສົ່ງ ເຮັດໃຫ້ຕະກູນນີ້ຮຸ່ງເຮືອງຈະເລີນງອກງາມ ເຮັດໃຫ້ຕະກູນນີ້ບໍ່ເສື່ອມ ວ່າຊັ້ນເຖາະ. ສ່ວນລູກປະເພດສຸດທ້າຍນີ້ ພໍ່ແມ່ທຸກຄົນບໍ່ພາກັນປາດຖະໜາເດ້ ກໍຄືອະວະສາຕະບຸດ. ລູກນີ້ນະເກີດມາເພື່ອທຳລາຍຕະກູນຢ່າງດຽວເລີຍ. ເອີ້ນວ່າລູກເກີດມາຈາກຫຍັງ? ເປໂຕ ເປໂຕມະນຸດສະ ນະ ລູກທີ່ເກີດມາຈາກເປດນະ ມາແຕ່ເປດຫັ້ນນະ ມາເກີດເປັນລູກເຂົານີ້ກໍໄດ້. ບາງຄົນນີ້ເປັນເທໂວເນາະ ເປັນເທວະດາ, ບາງຄົນກໍເປັນມະນຸດສະເດ້ ເປັນຜູ້ທີ່ເກີດມາແຕ່ມະນຸດນະ ເອີ້ນວ່າຕາຍຈາກຄວາມເປັນມະນຸດ ແລ້ວກໍມາເກີດເປັນມະນຸດອີກແລ້ວ. ຄັນລູກຄົນໃດມາແຕ່ນະລົກບໍ ເປດບໍ ສັດເດຍລະສານ ໂອ້ຍ ກຽມໂລດ ກຽມໂລດ ອຸກໃຈໂລດ ແມ່ນບໍ່ລະ? ຫົວຈົນຟູຫະ ພໍ່ແມ່ນີ້ກໍໄດ້ ຜົມບໍ່ກູດກໍຊິກູດຄືກັນ ແມ່ນບໍ່ລະ? ນີ້ໄດ໋ ອີ່ຫຼີໄດ໋ ນີ້ ຈັ່ງຊັ້ນແຫຼະ. ຄັນ ໂອ້ຍ ລູກມາແຕ່ເທວະດາບໍ ມາແຕ່ມະນຸດບໍ ມາແຕ່ພົມບໍ ຊີ້ ໂອ້ຍ ຍິ້ມໂລດພໍ່ແມ່ນະ ນັ່ງກິນນອນກິນແລ້ວບັດນີ້ ແມ່ນບໍ່ລະ? ອັນນີ້ເດີ ອັນນີ້ເດີ ກໍເອີ້ນວ່າເປັນສິ່ງທີ່ສຳຄັນເນາະ ຍາດໂຍມ. ສະນັ້ນນີ້ເນາະ ກໍຄືເຮົາຮູ້ແລ້ວຈັ່ງຊີ້ເນາະ. ສະນັ້ນ ປີໃໝ່ຟ້າໃໝ່ນີ້ກໍບອກລູກບອກຫຼານອີກເນາະ ເມື່ອເຮັດດີແບບນີ້ແລ້ວ ກໍໃຫ້ເວັ້ນຄວາມບໍ່ດີແດ່ບັດນີ້ ໃຫ້ເວັ້ນຄວາມບໍ່ດີແດ່ບັດນີ້ເນາະ. ຄວາມບໍ່ດີນະມີຫຍັງແດ່ເນາະ? ເພິ່ນບອກວ່າ ໜຶ່ງ ການໄປເສບສິ່ງມຶນເມົາເນືອງໆນີ້ກໍບໍ່ດີຫຼາຍເດ້ ກໍບໍ່ດີອີກເດ້ນີ້. ກໍບໍ່ໄດ້ວ່າຈະຜິດເອົາຫຍັງເອົາແທ້ເອົາວ່າດອກ ແຕ່ວ່າມັນບໍ່ດີຕໍ່ສຸຂະພາບຫັ້ນນະ. ບໍ່ດີຫຍັງແດ່ ເບິ່ງເດີ ເວລາເສບສິ່ງມຶນເມົາ ໜຶ່ງ ບໍ່ດີຫຍັງ? ສຸຂະພາບ ຜິດກັນ ເສຍເງິນ ເປັນພະຍາດ ແມ່ນຫຍັງອີກ? ບໍ່ອາຍ ບໍ່ຮູ້ອາຍເດ້ບັດນີ້ ຕອນມັນເມົາຫັ້ນນະ ບໍ່ອາຍເດ້. ແມ່ນຫຍັງອີກ? ເສື່ອມສະຕິປັນຍາ ແມ່ນບໍ່? ແລ້ວກໍບໍ່ໜ້ານັບຖືເດ້ບັດນີ້ ເຫັນບໍ່? ເວລາໄປເສບສິ່ງມຶນເມົາ. ສະນັ້ນບອກລູກບອກຫຼານແດ່ເນາະ. ຕໍ່ມາເດ້ ການທ່ຽວເດ້ ກໍໃຫ້ທ່ຽວຮູ້ກາລະ ຮູ້ເທສະ. ຍາມໃດກໍທ່ຽວແຕ່ຕອນຍາມຄົນອື່ນຫຼັບນະ ເບິ່ງເຈົ້ານະ. ຍາມໃດກໍທ່ຽວແຕ່ຕອນຄົນອື່ນຫຼັບຕະຫຼອດ ເປັນທີ່ລະແວງເດ້ນະ ເປັນທີ່ລະແວງ. ຈັກໜ້ອຍເຄື່ອງຄອນເສຍນະ ເຂົາກໍມາຕູ້ເຮົາອີກ ແມ່ນບໍ່ລະ? ເຄື່ອງຄອນເສຍນະມາຕູ້ເດ້ ມັກຫຼິ້ນກາງຄືນນີ້ນະເນາະ. ບອກລູກບອກຫຼານໃຫ້ບໍ່ໃຫ້ຫຼິ້ນການພະນັນ ບໍ່ໃຫ້ຫຍັງອີກ? ບໍ່ໃຫ້ກຽດຄ້ານ ບໍ່ໃຫ້ຄົບໝູ່ບໍ່ດີນະ. ລັກສະນະນີ້ໃຫ້ບອກລູກບອກຫຼານໃຫ້ໄດ້ ລັກສະນະນີ້ຍາດໂຍມ. ອັນນີ້ຄືມຸມມອງອີກຢ່າງໜຶ່ງໃນຈຸດນີ້ເນາະ. ເວລາກໍຍັງອີກໜ້ອຍໜຶ່ງເນາະ ກໍອັນນີ້ຄືບັນເຕໄດ້ເວົ້າໃນຈຸດທີ່ວ່າຄວາມດີທີ່ເຮົາຈະຕ້ອງລະນຶກໃນຍາມປີໃໝ່ ເຮົາຄວນເຮັດແບບນີ້ເນາະ ທີ່ເວົ້າໄປ ແລ້ວເຮົາຈະບໍ່ເສຍດາຍເດ້ບັດນີ້. ຄັນເຮັດແບບນີ້ລະບໍ່ເສຍດາຍເລີຍ ບໍ່ເສຍດາຍເລີຍ. ຄັນຊັ້ນນີ້ເສຍດາຍໂລດນະ ເສຍດາຍເນາະ. ສະນັ້ນຂໍຝາກທຳມະອີກຢ່າງໜຶ່ງກໍຄືເນາະ ເພື່ອສຳລັບຜູ້ເຖົ້າຜູ້ແກ່ແດ່ເນາະ ສຳລັບນັກປະພຶດປະຕິບັດ. ໄພເນາະ ໄພອັນຕະລາຍ ໄພນີ້ໃນພາສາບາລີເນາະ ພະຍະ ພາສາລາວກໍແປວ່າ ສິ່ງທີ່ໜ້າຢ້ານກົວ ສິ່ງທີ່ສະທົກສະຖານ ສິ່ງທີ່ເຮັດໃຫ້ຫວາດສະດຸ້ງ ເອີ້ນວ່າໄພ. ໄພໃນເບື້ອງຕົ້ນເຮົາເຄີຍຮູ້ຈັກມີໄພຫຍັງແດ່? ໄພຄືຄວາມອຶດຫິວ, ໄພຄືໄຟໄໝ້ໃຫຍ່, ນ້ຳຖ້ວມໃຫຍ່, ໂຈນປຸ້ນໃຫຍ່ ແມ່ນບໍ່ລະ? ແມ່ນຫຍັງອີກ? ນອກເໜືອຈາກນີ້ແລ້ວແມ່ນຫຍັງ? ໄພຄືຄວາມແກ່ ມາອີກແລ້ວບັດນີ້. ໄພຄືຄວາມເຈັບໄຂ້. ຕໍ່ມາ ໄພຄືຄວາມຕາຍ. ພວກນີ້ກໍເປັນໄພຊະບໍ? ເປັນຄືກັນເນາະ. ຕໍ່ມາເປັນໄພຫຍັງອີກ? ໄພຄືທຸກຄະຕິ ແຮງເປັນຕາຢ້ານບັດນີ້. ໄພຄືທຸກຄະຕິໃດ໋. ສະນັ້ນ ເພິ່ນຈະບອກວ່າ ສິ່ງທີ່ຄົນເຮົາບໍ່ຮູ້ນະມີຢູ່ຫ້າຢ່າງ ບໍ່ຮູ້ລ່ວງໜ້າຫັ້ນນະ ນອກຈາກພະຂີນາສົບ ນອກຈາກຜູ້ມີຍານ ນອກຈາກພະອະລະຫັນ ນອກຈາກຜູ້ທີ່ມີຍານຢ່າງຮູ້. ສິ່ງທີ່ເຮົາບໍ່ຮູ້ນະມີຫຍັງແດ່? ໜຶ່ງ ບໍ່ຮູ້ວ່າອາຍຸຕົວເອງຊິຍືນ ແລະ ຊິສັ້ນສ່ຳໃດ. ມີຜູ້ໃດຮູ້ບໍ່? ຮູ້ຫຼືບໍ່ຮູ້? ມີຜູ້ໃດຮູ້ໄດ້ວ່າຕົວເອງຊິຍືນຊິສັ້ນສ່ຳໃດ? ຮູ້ບໍ່? ບໍ່ຮູ້ເນາະ ອາຍຸເນາະ ບໍ່ຮູ້ເນາະ. ບໍ່ຮູ້ວ່າ ໂອ້ ອາຍຸເຮົານີ້ຊິ 70 ປີໃດຈຶ່ງຊິຄ່ອຍໄປນະ 80 ປີພຸ້ນໃດ 100 ປີພຸ້ນໃດ ບາງຄົນນະ ບໍ່ແນ່ນອນ ຊັ້ນບໍ່ຮູ້ຈັກ. ຂໍ້ທີໜຶ່ງເນາະ. ຂໍ້ທີສອງບັດນີ້ ຂໍ້ທີສອງນີ້ ບໍ່ຮູ້ວ່າຕົວເອງຊິເຈັບໄຂ້ໄດ້ປ່ວຍມື້ໃດ. ຮູ້ຢູ່ບໍ່? ເຄີຍມາບອກບໍ່? ມື້ອື່ນຊິເຈັບເດີ ມື້ອື່ນເຈົ້າຊິເປັນໄຂ້ເດີ ມື້ອື່ນເຈົ້າຊິເກີດອຸບັດຕິເຫດເດີ ຮູ້ບໍ່? ບໍ່ຮູ້ເນາະ. ຂໍ້ທີສອງແລ້ວເດີນີ້ເດີ. ຂໍ້ທີໜຶ່ງແມ່ນຫຍັງມື້ກີ້ນີ້? ບໍ່ຮູ້ຫຍັງມື້ກີ້ນີ້? ບໍ່ຮູ້ຫຍັງ? ບໍ່ຮູ້ອາຍຸວ່າຊິຍືນຊິສັ້ນສ່ຳໃດ. ໂອ້ຍ ກໍຕອບແຮງໆໄດ້ໄໝ? ຄືຢາກນອນເດ້ເວີຍ. ໃຫ້ເວົ້າຜູ້ດຽວຢູ່ ຖາມສ່ຳນີ້ກໍເວົ້າແຮງໆແດ່ເນາະ. ຂໍ້ທີສອງກໍຄືບໍ່ຮູ້ວ່າຕົວເອງຊິເຈັບໄຂ້ໄດ້ປ່ວຍເນາະ. ຂໍ້ທີສາມບັດນີ້ ບໍ່ຮູ້ວ່າຊິຕາຍມື້ໃດ. ມີຜູ້ໃດຮູ້ໄດ້ວ່າຂ້ານ້ອຍນີ້ຊິຕາຍປີໜ້າ? ບໍ່ຮູ້ເນາະ. ມັນມີອັນເຄື່ອງດື່ມນະ ໃສ່ກັບແລັກຕາຊອຍຫັ້ນນະ ແລັກຕາຊອຍກັບມັນຫຍັງເກາະ ສະຕິງເຂົາຫັ້ນນະ ເຂົາມີວັນທີເບິດອາຍຸເດ້ຫັ້ນນະ expire ນະ ເຂົາຂຽນນະ expire ແປວ່າໝົດອາຍຸ ຄວນບໍລິໂພກກ່ອນເດີວ່າຊັ້ນ drink before eat before ໝາຍເຖິງວ່າໃຫ້ກິນກ່ອນ ໃຫ້ກິນກ່ອນມັນຊິໝົດອາຍຸນະ ກ່ອນມັນຊິ expire ນະ. ຕ່ວ່າມັນ ເບິ່ງແໝ ສະແດງວ່າເຮົານີ້ຂີ້ຮ້າຍກວ່າແລັກຕາຊອຍເນາະ ບໍ່ຮູ້ຮອດອາຍຸຊິຕາຍ ຂີ້ຮ້າຍກ່ອນ ສະແດງວ່າເຮົານີ້ຂີ້ຮ້າຍກ່ອນຊ້ຳ. ແລັກຕາຊອຍນີ້ຍັງມີອາຍຸ ເຮົາຍັງຮູ້ຊ້ຳວ່າມັນຈະເບິດປີໜ້າເດີ 2026 2027 ຊີ້ນະ ແຕ່ວ່າເຮົານີ້ບໍ່ຮູ້ ສະນັ້ນບໍ່ຮູ້ເນາະ. ຂໍ້ຕໍ່ມາບາດນີ້ ເຮົາບໍ່ຮູ້ວ່າເຮົາຊິຖິ້ມ ເວລາຕາຍແລ້ວຊິຖິ້ມຮ່າງກາຍນີ້ໄວ້ຢູ່ບ່ອນໃດ ມີຜູ້ໃດຮູ້ບໍ່? ໂອ້ຍ ຂ້ານ້ອຍນີ້ມີເຮືອນສອງຊັ້ນ ຂ້ານ້ອຍຈະຕາຍຢູ່ໃນໂຊຟານັ້ນແຫຼະ ມີບໍ່? ໂອ້ຍ ຜູ້ສຸດທ້າຍເພິ່ນຕາຍຢູ່ຫ້ອງນ້ຳພຸ້ນ ເປັນລົມຕາຍຢູ່ຫ້ອງນ້ຳພຸ້ນກໍມີ. ບາງຄົນຕາຍຢູ່ໃສ? ກາງທາງພຸ້ນນະ. ບາງຄົນຕາຍຢູ່ໃສ? ຢູ່ດິກນ້ຳຕາຍກໍມີ. ບາງຄົນຕາຍຢູ່ກາງຖະໜົນພຸ້ນນະ. ເອີຍ ບໍ່ແນ່ນອນເດີ ບໍ່ແນ່ນອນ ບໍ່ແນ່ນອນວ່າເຂົາຊິຖິ້ມຮ່າງກາຍໄວ້ຢູ່ບ່ອນໃດ. ບາດນີ້ຂໍ້ສຸດທ້າຍເດ້ ບໍ່ຮູ້ວ່າຕາຍແລ້ວຊິໄປໃສ. ເສັດບາດນີ້ ແມ່ນບໍ່ລະ? ບໍ່ຮູ້ເລີຍວ່າຕາຍແລ້ວຊິໄປໃສບາດນີ້. ທວນຄືນໜຶ່ງດູ ຊິຈຳໄດ້ບໍ່ນີ້? ລອງທົດລອງສະໝອງ ບໍ່ແມ່ນທົດລອງເມມໂມຣີເດີ ທົດລອງສະໝອງ. ໜຶ່ງ ບໍ່ຮູ້ຫຍັງ? ບໍ່ຮູ້ອາຍຸ. ສອງ ບໍ່ຮູ້ ອາຍຸສຸຂາມແມ່ ບໍ່ຮູ້ຫຍັງ? ເຈັບ. ເອົາວ່າຕົວເອງຊິເຈັບໄຂ້ໄດ້ປ່ວຍມື້ໃດເນາະ. ໂອ້ຍ ເປັນຕາຫຼົງເຮົາທຳມາເລີຍເດ້. ສາມ ບໍ່ຮູ້ຫຍັງ? ບໍ່ຮູ້ວ່າຕົວເອງຊິຕາຍເມື່ອໃດແມ່ນບໍ່? ສີ່ເດ້ ບໍ່ຮູ້ວ່າຕົວເອງຊິຖິ້ມຮ່າງກາຍນີ້ໄວ້ຢູ່ບ່ອນໃດເນາະ. ຫ້າເດ້ ບາດນີ້ ຕາຍແລ້ວຊິໄປໃສຕໍ່? ນີ້ເດີ. ສະນັ້ນເມື່ອບໍ່ຮູ້ສິ່ງເຫຼົ່ານີ້ແລ້ວເຮັດຈັ່ງໃດບາດນີ້? ຊິຕ້ອງປະໝາດບໍ່ບາດນີ້? ປະໝາດບໍ່ໄດ້ແລ້ວບາດນີ້ ແມ່ນບໍ່ລະ? ປະໝາດບໍ່ໄດ້. ສະນັ້ນພະເຈົ້າຈຶ່ງບອກວ່າ ຢ່າມົວເມົາໃນຄວາມເປັນໜຸ່ມເດີ ຢ່າມົວເມົາໃນຄວາມບໍ່ມີໂລກເດີ ຢ່າມົວເມົາວ່າຕົວເອງມີຊີວິດ ຍັງມີຊີວິດຢູ່ເດີ. ຄັນມົວເມົາສິ່ງເຫຼົ່ານີ້ແລ້ວໄປເຮັດຊົ່ວໂລດຄົນນີ້. ໂອ້ຍ ຢ່າຟ້າວເຮັດເທາະບຸນນີ້ນະ ເຮົາຍັງໜຸ່ມຢູ່ ເຕັ້ນຢ່າງດຽວສູ ວ່າຊັ້ນເດ້ ເຕັ້ນຢ່າງດຽວ ມ່ວນຢ່າງດຽວ ຫັ້ນບໍ່? ອັນນີ້ເອີ້ນວ່າປະໝາດແລ້ວ ມົວເມົາຄວາມເປັນໜຸ່ມລະ. ເຮົາບໍ່ທັນຕາຍດອກ ບໍ່ຕາຍງ່າຍດອກ ຜົມຍັງດຳຢູ່ ບໍ່ທັນຫງອກເທື່ອ ວ່າຊັ້ນເດ້ ບໍ່ຕາຍງ່າຍດອກເດ້. ສຸດທ້າຍດຽວນີ້ໃນຍຸກນີ້ນີ້ ໂອ້ຍ ແຮ່ງເຫັນຫຼາຍ ຕາຍບັກຫຼາຍ ຕາຍກ່ອນຜູ້ເຖົ້າອີກ. ຜູ້ເຖົ້າກໍບໍ່ປະໝາດເດ້ ເຂົາຮັກສາສຸຂະພາບ. ບັດຜູ້ໜຸ່ມນີ້ລຸຍເອົາ ລຸຍເອົາ ວ່າຊັ້ນ ສຸດທ້າຍອາຍຸສັ້ນຊ້ຳ ເຫັນບໍ່ລະ? ສະນັ້ນຕໍ່ມາອີກເດ້ ບາດນີ້ ບໍ່ໃຫ້ມົວເມົາໃນຄວາມທີ່ຕົວເອງບໍ່ມີໂລກຫັ້ນນະ ກໍຄືເພິ່ນບອກວ່າ ຍາມໃດຕົວເອງຢູ່ດີມີແຮງແຫຼະ ຄັນມົວປະໝາດແລ້ວຫັ້ນນະ ຈະໄປເຮັດຄວາມຊົ່ວໄດ້ ແລ້ວກໍມົວເມົາວ່າຕົວເອງມີຊີວິດ ຕົວເອງຊິບໍ່ຕາຍຈັກເທື່ອນະ ອັນນີ້ອີກແລ້ວ ອັນນີ້. ສະນັ້ນ ສາມຢ່າງນີ້ເພິ່ນຈຶ່ງບໍ່ໃຫ້ມົວເມົາ. ເປັນຫຍັງຈຶ່ງບໍ່ໃຫ້ມົວເມົາ? ພະເຈົ້າບອກວ່າ ອັນຄວາມເປັນໜຸ່ມນີ້ນະ ແມ່ນຫຍັງມັນລີ້ຢູ່ຫັ້ນ? ກໍຄືຄວາມແກ່ ພະເຈົ້າວ່າ ຄວາມແກ່ມັນລີ້ຢູ່ ເຈົ້າຊິເມົາເຮັດຫຍັງ? ສຸດທ້າຍເຈົ້າກໍບໍ່ໄດ້ຊື້ອີກ ບໍ່ໄດ້ເສຍເງິນຈັກກີບອີກ ແມ່ນບໍ່? ຈັ່ງໃດກໍໄດ້ມາ ໄປໃສ່ໂລດ ໄປສັນຍະກຳຫັ້ນນະ ໄປໃສ່ມາເຈົ້າກໍເຖົ້າຄືເກົ່າ ແມ່ນບໍ່ລະ? ໄປໂລດ ຄັນມີເງິນໄປຈ່າຍເຂົາໄດ໋ ໄປສັນຍະກຳມາເຈົ້າກໍເຖົ້າຄືເກົ່າ ແນວມັນເດ້. ສອງເດ້ບາດນີ້ ສອງແມ່ນຫຍັງບາດນີ້? ສອງກໍຄື ຢ່າມົວເມົາໃນຄວາມບໍ່ມີໂລກເດີ. ເປັນຫຍັງຈຶ່ງຢ່າມົວເມົາ? ເພາະວ່າຄວາມມີໂລກມັນມີຢູ່ໃນນັ້ນ ມັນລີ້ຢູ່ ມັນເຊື່ອງຢູ່ ມັນຊ່ອນຢູ່ ອັນນີ້ ມັນຍັງບໍ່ທັນອອກມາເທື່ອຕອນນີ້ຫັ້ນນະ. ຕໍ່ມາ ຢ່າມົວເມົາໃນຊີວິດ ກໍຄືຄວາມຕາຍມັນລໍຖ້າຢູ່ ມັນຈັງຫວະຂອງຄວາມຕາຍມັນລໍຖ້າຢູ່ນີ້. ສະນັ້ນເພິ່ນຈະບອກວ່າ ໂອ້ ເມື່ອເຮົາມານັ່ງຄິດເຫັນຈັ່ງຊີ້ແລ້ວ ເຮົານີ້ມີທັງສຸກມີທັງທຸກໃນວຽນວ່າຍຕາຍເກີດນີ້ນະ. ສະນັ້ນນີ້ ຄັນເວົ້າໄປເວົ້າມານີ້ຄືນັກໂທດນີ້ເນາະ ແມ່ນບໍ່? ພວກເຮົານີ້ຄືນັກໂທດເດ້ ຄືນັກໂທດໃນສັງສາລະວັດ ຄືຄົນທີ່ຖືກຈອງຈຳໃນສັງສາລະວັດນີ້. ບາງຄັ້ງກໍໄປຢູ່ຄຸກດີແດ່ ຢູ່ຄຸກບໍ່ດີແດ່ ແມ່ນບໍ່ລະ? ໂທດເບົາກໍຢູ່ຄຸກດີ ໂທດໜັກກໍຢູ່ຄຸກທີ່ຖືກທໍລະມານ ແມ່ນບໍ່? ບາງຄັ້ງກໍຄຸກມືດ ແມ່ນບໍ່ລະ? ບາງຄັ້ງກໍຄຸກຍັງສະຫວ່າງແດ່ ຊີ້ນະ ໄດ້ກິນອາຫານດີ ໄດ້ກິນອາຫານຫຍາບແດ່ ແມ່ນບໍ່? ໂອ້ ສະນັ້ນເພິ່ນຈຶ່ງບອກວ່າ ຄຸກໃນສັງສາລະວັດນະມີຢູ່ຫ້າບ່ອນ. ໜຶ່ງ ນະລົກ ຄຸກຂອງນະ ຄືນະລົກແຫຼະ ເຮືອນຈຳເດ້ນີ້ເດ້. ສອງ ສັດເດຍລະສານກໍເປັນຄຸກອີກບາດນີ້. ສາມ ເປດ ແມ່ນບໍ່? ວຽນວ່າຍໄປເກີດເປັນເປດເດ້ບາງຊາດ. ສີ່ເດ້ ມະນຸດ ນີ້ມາເກີດເປັນມະນຸດເດ້ ຄຸກແບບມະນຸດເດ້ນີ້. ຫ້າເດ້ ເທວະດາຫຼືພົມເນາະ ໄຄແນ່ຕົວນີ້ວ່າຊັ້ນເຖາະ ນີ້ໃດ. ສະນັ້ນອັນນີ້ແຫຼະເນາະ ເຮົາບໍ່ຄວນປະໝາດ ຢ່າປະໝາດເດີ ຢ່າປະໝາດເດັດຂາດໃນຊີວິດນີ້ ປະໝາດຄືຕາຍ. ຄົນບໍ່ປະໝາດຄືຄົນບໍ່ຕາຍ ມັນບອກນະ. ເປັນຫຍັງຈຶ່ງວ່າຄວາມປະໝາດຄືຄວາມຕາຍ? ເພາະວ່າຄົນທີ່ຕາຍບໍ່ສາມາດລຸກມາເຮັດຄວາມດີໄດ້ ຈຶ່ງເອີ້ນວ່າຄວາມປະໝາດຄືຄວາມຕາຍ. ພວກເຈົ້າເຄີຍເຫັນຄົນຕາຍລຸກມານັ່ງສະມາທິບໍ່? ບໍ່. ເຄີຍເຫັນຄົນຕາຍລຸກມາໃສ່ບາດບໍ່? ບໍ່. ເຫັນບໍ່? ເຄີຍເຫັນຄົນຕາຍລຸກມາຟັງທຳບໍ່? ນັ້ນ ເຫັນບໍ່? ສະນັ້ນຄວາມປະໝາດຄືຄວາມຕາຍເດີຫຼານເດີ. ສະນັ້ນຢ່າປະໝາດເດີຫຼານເດີ. ນີ້ດີແລ້ວ ພວກເຈົ້າສ່ຳນີ້ມານີ້ ໂອ້ຍ ຈະມັນແພງ ແພງແຮງເນາະ. ໂອ້ຍເນາະ ດຽວຊິພະຍາຍາມເອົາຂອງຂວັນມາໃຫ້ເດີ. ຈະເອົາຂອງຂວັນມາໃຫ້ເບິ່ງວັນທີ 16 ບໍ່ 17 ປະມານນີ້ເດີ. ມີຂອງຂວັນໃຫ້ຢູ່ດອກເດັກນ້ອຍຫັ້ນນະ ແຕ່ຢ່າພາດເດີ ຄັນບໍ່ໄດ້ພາດແລ້ວບໍ່ມາສະແດງບໍ່ໄດ້ລະເດັກນ້ອຍເດີ. ໂອເຄ ກໍເນາະ ຂໍຝາກບົດຕົວນີ້ສຸດທ້າຍເນາະ ສັ້ນໆເນາະ ທີ່ເທວະດາເຂົ້າໄປຖາມພະພຸດທະເຈົ້າເນາະ. ເທວະດາຖາມວ່າ ແມ່ນຫຍັງເນາະທີ່ປະພຶດດີແລ້ວ ຈຶ່ງຈະມີຄວາມສຸກຈົນແກ່ຈົນເຖົ້າຈົນຕາຍ? ອັນຕາຍຫັ້ນເຜື່ອເອົາເດີ ຈົນແກ່ເນາະ ເວົ້າບົດນັ້ນ ຈົນອອດໆແອດໆຫັ້ນນະ ນອນຕິດຕຽງກໍຍັງມີຄວາມສຸກນະ. ແມ່ນຫຍັງອັນປະພຶດດີແລ້ວມັນຈຶ່ງຈະເຖິງປານນັ້ນ? ພຸດທະເຈົ້າບອກວ່າ ຮັກສາສິນ. ຄັນມີສິນແລ້ວຢູ່ສະບາຍ ຢູ່ສະບາຍໂລດ ບໍ່ເດືອດເນື້ອຮ້ອນໃຈໂລດ ຄັນມີສິນເດີ. ສິນຫ້າ ສິນແປດນີ້ແຫຼະ. ເພິ່ນກໍຖາມຕໍ່ໄປອີກວ່າ ແມ່ນຫຍັງເນາະທີ່ບຸກຄົນຕັ້ງໝັ້ນໄວ້ດີແລ້ວ ຈຶ່ງຈະເຮັດໃຫ້ປະໂຫຍດທີ່ຍັງບໍ່ສຳເລັດໃຫ້ສຳເລັດ? ພຸດທະເຈົ້າກໍບອກວ່າ ສັດທາເດີ ໃຫ້ມີສັດທາໃນພະພຸດ ພະທຳ ພະສົງເດີ ໝັ່ນລະນຶກເຖິງພະພຸດ ພະທຳ ພະສົງຢູ່ເນືອງນິດ. ນີ້ ອັນນີ້ໄດ້ຈະເຮັດໃຫ້ປະໂຫຍດທີ່ຍັງບໍ່ສຳເລັດຈະສຳເລັດ. ຕໍ່ມາ ແມ່ນຫຍັງເນາະເປັນແກ້ວອັນປະເສີດຂອງບຸກຄົນໃນໂລກນີ້? ພຸດທະເຈົ້າວ່າ ປັນຍາ. ຖ້າເຈົ້າມີປັນຍານີ້ ຄືແກ້ວທີ່ສາມາດສາລະພັດນຶກ. ຄັນມີປັນຍານີ້ເຮັດຫຍັງກໍເປັນຄົນນະ ເຮັດຫຍັງຢາກໄດ້ຫຍັງມັນກໍໄດ້ເດ້ ຄັນມີປັນຍາ ເອີ້ນວ່າສາລະພັດນຶກພຸ້ນໃດ໋. ສະນັ້ນແກ້ວເນາະ ເອີ້ນວ່າປັນຍານີ້ຄືແກ້ວນະ ຄືສິ່ງທີ່ມີຄ່າທີ່ສຸດຂອງມະນຸດ. ຕໍ່ມາ ແມ່ນຫຍັງເນາະທີ່ໂຈນນັ້ນລັກໄປບໍ່ໄດ້? ໂຈນນັ້ນມາເອົາໄປບໍ່ໄດ້ ຄົນອັນບໍ່ເປັນທີ່ຮັກມາຍາດເອົາໄປບໍ່ໄດ້ ເຜົາແລ້ວຍັງຕາຍໄປນຳອີກ ແມ່ນຫຍັງ? ບຸນ. ໂອ້ ຖືກເນາະ. ໂອ້ ພວກເຈົ້າແຮ່ງຊິໄດ້ລາງວັນເພີ່ມອີກບັດນີ້ ແຮ່ງດັບເບິນເລີຍລາງວັນນີ້ນະເນາະ ແຮ່ງດັບເບິນເລີຍເດີ. 17 ເດີ ນັດກັນເດີ 16 17 ສອງມື້ນີ້ແຫຼະເນາະ. ຄັນບໍ່ທັນມື້ໃດກໍມື້ໜຶ່ງ ຄັນບໍ່ເຫັນວັນທີ 16 ກໍ 17 ລາງວັນຫັ້ນນະ. ຕໍ່ມາເນາະ ເພິ່ນກໍຖາມຕໍ່ໄປອີກວ່າ ແມ່ນຫຍັງເນາະທີ່ສິ້ນໄປ ສິ້ນໄປຕາມຄືນແລະວັນ? ບໍ່ ຄຳຖາມຂອງເທວະດາແມ່ນແຕ່ຄຳຖາມຄັກໆ. ແມ່ນຫຍັງເນາະທີ່ສິ້ນໄປຕາມຄືນແລະວັນ? ສິ້ນໄປ ສິ້ນໄປ. ພຸດທະເຈົ້າວ່າ ອາຍຸຫຼືໄວ. ອາຍຸຫຼືໄວນີ້ສິ້ນໄປ ສິ້ນໄປ. ພວກເຈົ້າຊິເຮັດຫຍັງລະຂຽວເຮັດ ເວົ້າເບິດຊະ. ຢາກເຮັດຫຍັງລະຂຽວເຮັດ ຢາກນັ່ງສະມາທິລະຟ້າວນະ ຟ້າວຊະ. ເພາະມັນຜ່ານໄປ ມັນໝົດໄປຕາມຄືນແລະວັນເດ້. ກໍຄືປີໃໝ່ມາແລ້ວ ປີເກົ່າເບິດແລ້ວ ສະແດງວ່າຈາກຄົນອາຍຸ 50 ນີ້ເປັນ 51 ແລ້ວບັດນີ້ ແມ່ນບໍ່ລະ? ຈາກ 60 ເປັນ 61 ແລ້ວເດ້ບັດນີ້ໄດ໋ ບໍ່ໄດ້ລໍຖ້າແລ້ວເດ້ບັດນີ້. ຄຳຖາມທີຫົກ ເພິ່ນຖາມວ່າ ໂລກຖືກຫຍັງກຳຈັດໜໍ? ຖືກອັນໃດລ້ອມໄວໄວ້ໜໍ? ໂລກນີ້ຖືກຫຍັງກຳຈັດໄວ້? ຖືກຫຍັງເນາະທີ່ລ້ອມໄວ້? ພຸດທະເຈົ້າວ່າ ໂລກໃນທີ່ນີ້ກໍຄືເພິ່ນຢາກຖາມຄືກາຍນີ້ແຫຼະ. ໂລກນີ້ຖືກຫຍັງກຳຈັດໄວ້? ກຳຈັດນັ້ນກໍຄືພະຍາມັດຈຸລາດ ກໍຄືຄວາມຕາຍ. ຄວາມຕາຍນີ້ພ້ອມທີ່ຈະກຳຈັດເຮົາທຸກເມື່ອ. ແມ່ນຫຍັງທີ່ລ້ອມເຮົາໄວ້ຕະຫຼອດ? ຄວາມແກ່ຊະລາ. ເຫັນບໍ່? ຄວາມແກ່ຊະລານີ້ມີຕະຫຼອດ. ມື້ອື່ນກໍແກ່ໄປແລ້ວ ມື້ຮືກໍແກ່ໄປອີກ. ນີ້ ຜົມຈາກຫງອກ 1 ເຊັນເປັນ 2 ເຊັນ 3 ເຊັນ 4 ເຊັນ ແລ້ວບັດນີ້ແຂ້ວຈາກຫຼຸດເຫຼັ້ມໜຶ່ງນີ້ຫຼຸດໄປແລ້ວສອງ ຫຼຸດແລ້ວສາມ ໄປມາເຕັມປາກນັ້ນແມ່ນແຕ່ແຂ້ວປອມຊີ້ນະເດີ. ເອົາອີ່ຫຼີໃດ໋ ຫຼາຍຄົນເດ້ ທຸກຄົນຈະພໍ້ໝົດແຫຼະ ຄັນເຖົ້າໃດ໋. ຄັນບໍ່ໄດ້ຕາຍຕອນໜຸ່ມແລ້ວຊິບໍ່ໄດ້ພໍ້ແລ້ວແຂ້ວປອມ. ຄຳຖາມທີເຈັດເນາະ ເພິ່ນຖາມ ແມ່ນຫຍັງເນາະເປັນໄພອັນໃຫຍ່ຫຼວງຂອງບຸກຄົນຢູ່ໃນໂລກນີ້? ແມ່ນຫຍັງເນາະເປັນໄພອັນໃຫຍ່ຫຼວງຂອງບຸກຄົນຢູ່ໃນໂລກນີ້? ພຸດທະເຈົ້າກໍຕອບວ່າ ຄວາມທຸກນັ້ນເອງ. ທຸກນັ້ນເອງຄືໄພອັນໃຫຍ່ຫຼວງຂອງບຸກຄົນຢູ່ໃນໂລກນີ້. ສະນັ້ນທຸກຄົນຕ້ອງອອກຈາກໄພອັນໃຫຍ່ຫຼວງນັ້ນ ຄືພະຍາຍາມປະຕິບັດຄວາມພຽນນີ້ ເລັ່ງຄວາມພຽນເພື່ອໃຫ້ອອກຈາກໄພຕົວນີ້ນະ ໄພຄືທຸກນີ້. ຄຳຖາມທີແປດເນາະ ທັງໝົດ 10 ຂໍ້ເນາະ. ຄຳຖາມທີແປດ ສັດທັງຫຼາຍຖືກຫຍັງເນາະເຜົາໃຫ້ຮ້ອນຕະຫຼອດເວລາ ຕະຫຼອດກາລະທຸກເມື່ອທຸກຍາມ? ແມ່ນຫຍັງເນາະເຜົາເຖິງພຽງນີ້? ເຜົາເຮົາແບບນີ້ນັ້ນນະ ເພິ່ນຈະບອກວ່າ ລາຄະ ຕັນຫາ ພວກນີ້ ທີ່ມັນເຜົາເຮົາຕະຫຼອດເວລານີ້ ກໍຄືຕັນຫານີ້ ຄວາມຢາກນີ້ ມັນບໍ່ສິ້ນສຸດນີ້ເດ້ ມັນເຜົາເຮົາ. ສະນັ້ນໄຟທີ່ມັນຮ້ອນກໍຄືໄຟລາຄະ ໂທສະ ໂມຫະນັ້ນແຫຼະເນາະ. ຄຳຖາມທີເກົ້າ ລະຫຍັງໄດ້ເນາະ ຈຶ່ງຊື່ວ່າຕັດເຄື່ອງຜູກໄດ້ເບິດ? ນີ້ ຄຳຖາມຂອງເທວະດານະ ຖາມຈັ່ງມັນດີຂະໜາດເນາະ ນະ. ຢູ່ໃນປຶ້ມອັນນີ້ນະ ຢູ່ເຫຼັ້ມອັນນັ້ນເດີ ເຫຼັ້ມທີ ປະມານເຫຼັ້ມທີ 16 ຄັນໃຜຢາກອ່ານເດີ ໄປອ່ານ ຖ້າຈຳບໍ່ຜິດ ຖ້າຈຳບໍ່ຜິດຈະຢູ່ໃນເຫຼັ້ມທີ 15 16 ສອງເຫຼັ້ມນັ້ນແຫຼະ. ລະຫຍັງໄດ້ເນາະ ຈຶ່ງຊື່ວ່າຕັດເຄື່ອງຜູກໄດ້ໝົດ? ເພິ່ນບອກວ່າລະຕັນຫານັ້ນແຫຼະ ຄືຕັດເຄື່ອງຜູກໄດ້ໝົດ. ລະຄວາມຢາກ ກໍວ່າຕັດໄດ້ເບິດ. ເຄື່ອງຜູກທັງຫຼາຍນີ້ຄືລະຕັນຫານີ້ເນາະ. ແລ້ວຂໍ້ສຸດທ້າຍນະ ແມ່ນຫຍັງເນາະທີ່ບໍ່ແມ່ນນ້ຳ ແຕ່ວ່າເປັນເຄື່ອງຊຳລະລ້າງໃຫ້ສະອາດ? ແມ່ນຫຍັງເນາະທີ່ບໍ່ແມ່ນນ້ຳ? ແນວພະເຈົ້າວ່າ ທີ່ບໍ່ແມ່ນ ທີ່ເທວະດາເວົ້າ ທີ່ບໍ່ແມ່ນນ້ຳ ແຕ່ວ່າສາມາດຊຳລະລ້າງໃຫ້ສະອາດໝົດຈົດ ໃຫ້ບໍລິສຸດ. ພະເຈົ້າກໍບອກວ່າ ຕະບະເນາະ ຕະບະ ແລະ ການປະພຶດພົມມະຈັນນີ້ ທີ່ບໍ່ແມ່ນນ້ຳ ແຕ່ຊຳລະລ້າງໃຫ້ສະອາດໝົດຈົດ ກໍຄືການປະຕິບັດຄວາມພຽນ, ການເລັ່ງຄວາມພຽນ, ການປະພຶດພົມມະຈັນ, ການມາຮັກສາສິນແປດຈັ່ງຊີ້ຂຶ້ນໄປນັ້ນນະ ເຫັນບໍ່? ນີ້ໃດ໋ ຍາດໂຍມເນາະ. ສະນັ້ນເນາະ ກໍທຳມະທີ່ມາເວົ້າສູ່ຟັງໃນມື້ນີ້ ກໍເບິ່ງແລ້ວກໍສົມຄວນແກ່ເວລາເນາະ ກໍຄືຍັງອີກ 5 ນາທີນະ ກໍສະຫຼຸບເນາະ. ສະນັ້ນກໍຫວັງວ່າພວກເຮົາທັງຫຼາຍກໍຈະໄດ້ທັງການສົມມາ ແລະກໍການທີ່ເອົາທຳທີ່ແບບນີ້ໄປພິຈາລະນາ ໄປໃຄ່ຄວນ. ປະເຕແນ່ ເຊື່ອແນ່ວ່າອາດຈະບໍ່ຈື່ ແຕ່ວ່າເຂົ້າໃຈ. ສະນັ້ນເອົາຄວາມເຂົ້າໃຈນີ້ດີແລ້ວ ອາດຈະບໍ່ຈື່ກໍຢ່າເດີ ແຕ່ວ່າກະໂດໃຫ້ ກະໂດ ຮູ້ຈັກກະໂດບໍ່? ກະໂດໝາຍເຖິງວ່າບໍ່ຖືສາ ບໍ່ຖືສາເນາະ. ສະນັ້ນກໍຂໍອະນຸໂມທະນາບຸນເນາະ ທີ່ເຮົາທັງຫຼາຍໄດ້ມີຄວາມພຽນມາຮ່ວມກັນມາສວດມົນໄຫວ້ພະ ອຸປະຖາກອຸປະຖຳພໍ່ແມ່ຄູບາອາຈານ ໃຫ້ເປັນຜູ້ທີ່ເອີ້ນວ່າມີໂອກາດໄດ້ມາປະພຶດປະຕິບັດທຳຈັ່ງຊີ້ ດ້ວຍຄວາມສະດວກສະບາຍ. ສະນັ້ນອາດຕະມາກໍລະນຶກເຫັນຍາດໂຍມເນາະ ເວລາໄປບິນບາດຢູ່ໃສ ເຫັນຍາດໂຍມບາງຄົນນີ້ໃສ່ເງິນ 1000 ກີບ 500 ກີບ 2000 ກີບຊີ້ນະ ແຕ່ວ່າເຮົາເບິ່ງນີ້ອາດຈະເປັນເງິນຈຳນວນນ້ອຍຂອງຍາດໂຍມ ແຕ່ວ່າຄັນມາຄິດດີໆນີ້ນະ ອັນນີ້ເປັນສິ່ງທີ່ພິກຂຸສາມະເນນເຮົາຄວນຄິດ. ຄັນຄິດດີໆແລ້ວນະ ບາງເທື່ອເງິນ 1000 ກີບນັ້ນນະ 2000 ຫຼື 5000 ກີບຂອງຍາດໂຍມນະ ເປັນເງິນທີ່ໝົດອາທິດຂອງເຂົາ ສ່ວາເຂົາຊິໄດ້ນະ. ບາງເທື່ອເງິນໝົດເດືອນຂອງເຂົານະ ບາງເທື່ອເດັກນ້ອຍນີ້ເອົາເງິນ 1000 ກີບມາໃສ່ບາດ ບາງເທື່ອເປັນເງິນທີ່ພໍ່ແມ່ໃຫ້ແລ້ວເຂົາຖອນໄວ້ ເປັນເງິນໃນກະປຸກຂອງເຂົານະ ບາງເທື່ອເຂົາທຸບກະປຸກມາໃສ່ບາດຊະ ບາງເທື່ອກໍມີ. ສະນັ້ນກໍເລີຍລະນຶກເຫັນໃນຈຸດນີ້ ໂອ້ ສະນັ້ນການທີ່ເຂົາມີສັດທານີ້ ຄັນເຂົາເຈດຕະນາດີແລ້ວ ບຸນເຂົາຊິໄດ້ຫຼາຍ. ສະນັ້ນພະສົງຈຶ່ງພະຍາຍາມປະພຶດປະຕິບັດຕົວເອງໃຫ້ດີ ໃຫ້ດີ ແລ້ວກໍດີທີ່ສຸດ ເພື່ອອະນຸເຄາະຍາດໂຍມ, ຍາດໂຍມກໍອະນຸເຄາະພະສົງດ້ວຍປັດໄຈສີ່, ພະສົງກໍອະນຸເຄາະຍາດໂຍມດ້ວຍທຳ. ສະນັ້ນຕ່າງຄົນກໍຕ່າງມີຄວາມເກື້ອກູນແກ່ກັນແລະກັນ. ສະນັ້ນບຸນກຸສົນໃດທີ່ອາດຕະມາ ແລະ ພໍ່ແມ່ຄູບາອາຈານໄດ້ກະທຳໃນຕັ້ງແຕ່ອະດີດມາຈົນເຖິງປັດຈຸບັນ ທີ່ມັນດີແລ້ວ ຂໍຍາດໂຍມຈົ່ງເປັນຜູ້ມີສ່ວນບຸນ. ແລ້ວບຸນໃດທີ່ຍາດໂຍມນະໄດ້ກະທຳດີແລ້ວ ອາດຕະມາກໍຂໍຮ່ວມອະນຸໂມທະນາບຸນນຳຍາດໂຍມ. ຂໍຍາດໂຍມທັງຫຼາຍຈົ່ງເປັນຜູ້ຈະເລີນທັງທາງໂລກທັງທຳ ມີດວງຕາເຫັນທຳໝົດທຸກທ່ານທຸກຄົນເທີ້ນ.